ຈັກປີກໍ? ອາຍຸ 20 ປີ. ໂອ້ ຜູ້ເຖົ້າ ຍັງບໍ່ຕາຍ. ເຫັນກັນຢູ່ໃສ? ເຫັນໃນເຟສນັ້ນແຫຼະ. ເຫັນໃນເຟສ. ເມື່ອຍເດ້. ຮູ້ຢູ່ບໍ່ວ່າເປັນແມ່ຮ້າງ? ຮູ້. ຮູ້ຢູ່. ເປັນຫຍັງຈຶ່ງຢາກລົມມາຖາມ? ຢາກລົມຫັ້ນແຫຼະ. ຢາກລົມ. ໂດຍ. ບໍ່ຕິບໍ່? ມີລູກມີເຕົ້າບໍ່ຕິບໍ່? ບໍ່ຕິ. ຕ້ອງຈິງຈັງຄັກແນ່ບໍ່? ໂດຍ. ຈິງຈັງ. ຢ່າວ່າລົມຫຼິ້ນໆໄປຫົວໆມ່ວນໆ ຊິບໍ່ແມ່ນບໍ່? ບໍ່ຫຼິ້ນດອກ. ຊິເອົາອີ່ຫຼີ? ແບບໂອເຄແມ່ນບໍ່? ເອົາໄດ້? ໄດ້. 32 ປີເດ້ເນາະ. ໂດຍ. ໄດ້ບໍ່? ໄດ້. ໂດຍ. ເປັນຫຍັງຈັ່ງບໍ່ລົມຜູ້ສາວ? ເອົ້າ ເຄີຍລົມແລ້ວເພິ່ນແບບ ຈຸດປະສົງທີ່ເປັນຫຍັງຈັ່ງຈະມັກແມ່ຮ້າງນີ້ນະ? ໜຶ່ງມາກໍເອົາໃຈຍາກຜູ້ສາວ. ອໍ ເດັກນ້ອຍເອົາໃຈຍາກ. ໂດຍ. ອັນນີ້ເອົາໃຈງ່າຍບໍ່? ເອົາໃຈງ່າຍ ເອົາໃຈງ່າຍ. ເພິ່ນໃຫຍ່ເດ້ ເພິ່ນໃຫຍ່ເພິ່ນຮູ້ຈັກຄວາມເລີຍ. ເອີ ຄິດວ່າຊິອັນນັ້ນບໍ່ ຊິຂໍຊິຫຍັງແບບໃດ ຈັ່ງໃດ ຄຸຍກັນຈັ່ງໃດ ຫຼືວ່າຫາ ຫາເງິນໄດ້ກ່ອນ. ເອີ ເຈົ້າຈັກລ້ານ ສົມມຸດເວົ້າຈ່ອຍ ຄ່າດອງໂຕ ທີ່ຜ່ານມາເວົ້າ 5 ລ້ານຍັງບໍ່ມີປານໃດ. 5 ລ້ານກໍຍັງບໍ່ໄດ້ ມີຄ່າບໍ່ຮອດ 5 ລ້ານ. ເທົ່າໃດກໍໄດ້ ນ້ອງຊິແຕ່ງຈັກລ້ານ? ໄດ້ ຄວາມໝາຍ ໄດ້ 5 ລ້ານ. ນ້ອງນະໄດ້ບໍ່? ໄດ້. ເອີຍ ນີ້ ໄດ້ 5 ລ້ານ. ໂອ້ ມີພ້ອມເລີຍ ມີພ້ອມເລີຍ. ໂອ້ ໂຕເປັນຄົນເວົ້ານີ້ກໍຕັດສິນຢູ່ນຳໂຕຫັ້ນແຫຼະ. ກໍປະມານນັ້ນແຫຼະ ມັນ 5 ລ້ານ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ທັກທາຍສະບາຍດີຕອນຄ່ອຍຄ່ຳລົງແລງເນາະ. ມື້ນີ້ເຮົາກະມາຢ້ຽມຢາມທັງເພື່ອນຈ່ອຍ ມາບ້ານດົງໝາກຢາງພີ່ນ້ອງເອີຍ ມື້ນີ້ຕອນຄ່ອຍຄ່ຳລົງແລງເນາະ. ພໍດີໄດ້ຍິນຂ່າວວ່າ ຄືວ່າໝານອີກແລ້ວວ່າຊັ້ນ ບໍ່ຮູ້ຈິງຫຼືບໍ່ພີ່ນ້ອງເອີຍເນາະ. ໝານອີກແລ້ວບໍ່? ຮະ? ໝານຢູ່ບໍ່? ເອົາໂດຍພ້ອມ ຕາຍຄັກແລ້ວບາດນີ້. ເອີ ໄປຄືວ່າຫຼາຍແທ້ນີ້ ປາໂທ້ ຄືມາຫຼາຍຄົນແທ້. ສະບາຍດີນ້ອງ. ເອີ ສະບາຍດີ. ໂອ້ ນ້ອງຊາຍເພິ່ນອັນນີ້ ມາຢູ່ພີ້ເລີຍບໍ່? ບໍ່ ມາຫຼິ້ນຊື່ໆ. ໂດຍ ໂອ້ ຂັບລົດໄຖມາແຕ່ບ້ານພຸ້ນ. ແມ່ນ. ອ້າວ ໂອ້ຍ ພີ່ນ້ອງເອີຍ ລົດໄຖ ຈັກຊົ່ວໂມງຮອດນະ? ອອກມາແຕ່ບ້ານ 10 ໂມງ ມາຮອດພີ້ 7 ໂມງ. 7 ໂມງແລງ. ແມ່ນ ໃສ່ນ້ຳມັນ 100,000. ໂອ້ ຄັກ ນີ້ ຢູ່ບ້ານໃດກໍ? ບ້ານໂນນສະຫວ່າງ. ເມືອງສອງຄອນບໍ່? ບໍ່ ເມືອງທ່າວັງທອງ. ເມືອງທ່າວັງທອງພຸ້ນນະ. ແມ່ນ. ໂອ້ ພີ່ນ້ອງເອີຍ 100 ກວ່າຫຼັກ ເກືອບ 200. ມັນກໍມາທາງຫຍັງ ທາງສຸຍຫັ້ນເດ້. ເຂົ້າທາງອັນເດ້ ທາງທັດໂພນຫັ້ນເດ້. ລັດເຂົ້າພຸ້ນບໍ່? ແມ່ນ ເຂົ້າທາງທັດໂພນ ແລ້ວກໍດັນມີສອງແຍກຫັ້ນເດ້. ເຂົ້າໃສ່ກໍຢ່າ ແຕ່ມັນໄກຄືເກົ່ານະ. 100,000 ຮອດເສີຍເນາະ ເຕີມນ້ຳມັນ 100,000. ໂອ້ ພີ່ນ້ອງເອີຍເດີ ລາວອອກມາ 10 ໂມງ 11 12 1 2 3 4 5 6 7 9 ຊົ່ວໂມງ ຂັບລົດ. ໂອ້ ຮ້ອຍດີນີ້ ລົດຈັກບໍ່ມີບໍ່? ມີລົດຈັກນີ້. ອໍ ຄືເອົາຮຸບມາບັກຄັກແນ່ໃຊ່ຊັ້ນນະ. ມາໃຫ້ເອື້ອຍຂີ່. ມາໃຫ້ເອື້ອຍຂີ່. ແມ່ນ. ລົດໃຜສະຄັນນີ້? ຮະ? ເອີ ແລ້ວໄປໃສ? ໄປໃສ? ໃສ ພີ່ນ້ອງເອີຍ ອັນນີ້ລົດນ້ອງບໍ່ນີ້? ເອີ ໃສແລ້ວ ມັນໄປໃສແລ້ວ ຈ້ອຍ? ພີ່ນ້ອງເອີຍ ເອົ້າ ໄປໃສແລ້ວ ເຮີ້ຍ ເພື່ອນ ເຮັດຫຍັງ? ເຮັດຫຍັງ? ອາບນ້ຳແລ້ວ. ເຮັດໄດດຽວນີ້? ຮະ? ມັນລັອກແລັກແທ້. ສະບາຍດີ. ຢ່າຫົວ ຢ່າຫົວ ຢ່າຍິ້ມ ຍິ້ມແບບມີເລດສະໄນ. ເອີ ມີຫຍັງ? ໃຜມີໄຂ່ຢູ່ໃນຫ້ອງ? ສີໃສ? ຄໍຄືແດງຫັ້ນ ຄໍຄືດຳ. ບໍ່ມີ ບໍ່ມີ. ໂຕນີ້ ແມ່ ຖ້າເຮັດຫຍັງ? ຖ່າຍ ໝູ່ມາຫາບໍ່ຖ້າກໍໄດ້ ແມ່ນຜູ້ບ່າວ. ຕິງບໍ່ໄດ້ສົນວ່າໂຕງາມຫຼືບໍ່ງາມນະ ດຽວນີ້ຕິງບໍ່ໄດ້ສໍ້ເລື່ອງນັ້ນ ຕິງສໍ້ເລື່ອງອື່ນ. ຜູ້ລົດໃຜຈອດໃໝ່ໆ? ລົດຜູ້ບ່າວ. ລົດຜູ້ບ່າວ ໃສຜູ້ບ່າວ? ຈັກ ໄປລີ້ເລີຍ ໄປລີ້ແລ້ວ. ໂອ້ ມາຕິ ຈັກຢູ່ໃສ. ໂອ້ ໝໍນີ້ ໄດ້ຜູ້ບ່າວມາແຕ່ໃສອີກເດ້? ດົງແງວ. ດົງແງວ ຜູ້ບ່າວດົງແງວຫະ. ມາຮອດພີ້ເສີຍ. ມາຫຼິ້ນຊື່ບໍ່ ຫຼືມາຢູ່ນຳກັນ? ມາຫຼິ້ນ. ແມ່ນບໍ່? ໃສ ເອີ້ນມາດູ ເອີ້ນມາດູ. ໄປໃສ? ອາຍຫຍັງ? ເອີຍ ພີ່ນ້ອງເອີຍ ມັນໄປຫຼິ້ນບໍ່? ຮະ? ໃສ ມາພີ້ ມາຄຸຍກັນກ່ອນຈັກໜ້ອຍໜຶ່ງ. ງູຄົບໄດ້ຫັ້ນ ເຂົ້າແຈຫັ້ນນະ ກະທ່ອມນ້ອຍຫັ້ນ ງູອັນເຫົ່າເຂົ້າຫັ້ນ ງູເວັນນີ້. ກິນເຂົ້າແລ້ວບໍ່? ຮະ? ກິນເຂົ້າບໍ່? ບໍ່ສໍ້ນະເຮີ້ຍ ເຂົ້ານ້ຳ ບໍ່ເວົ້າເລື່ອງເຂົ້າເລື່ອງນ້ຳນະດຽວນີ້. ນັ່ງບໍ່? ເອົາແລ້ວແຕ່ໂຕ ແລ້ວໂຕໃຫ້ນັ່ງ ແຕ່ກໍນັ່ງແຫຼະ ເຮືອນໂຕເນາະ. ໝໍນີ້. ນັ່ງກິນກັນ. ບໍ່ນະ ບໍ່ກິນກໍໄດ້ນະ ນີ້ຊິຖ້າ. ຄືໂຕກິນແລ້ວບໍ່ເຂົ້າແລງ? ກິນແລ້ວ. ກິນເຂົ້າກັບຫຍັງ? ກິນກ້ອຍ. ກ້ອຍຫຍັງ? ລາບຊີ້ນບໍ່? ໂດຍ. ມາແຕ່ເຮືອນດອງ. ໄປດອງຫຼານຢູ່ນາໄລດົງ. ເອີຍ ເມື່ອຍເລີຍ. ແຕ່ເວັນນີ້ບ່າວຍາວມາສັງເກດ ສັງເກດການ. ໂອ້ ຂ້ອຍຕຸ້ຍຂຶ້ນ. ມາຢູ່ ມາຢູ່ເວັນນີ້ກໍໄດ້. ມາບໍ່ເຫັນໃຜ ຈັກໄປໃສບຸບໍ່? ຫາກະມາຫວ່າງແລງ. ແອບຈັກໜ້ອຍນະ ໄປເບິ່ງຫຼານ ໄປເບິ່ງໄປ. ອ້າວ ບໍ່ນັ້ນໃຊ່ບໍ່? ອາຍໃຊ່ບໍ່? ໂອ້ຍ ພີ່ນ້ອງ ອາຍຫຍັງ ຈິງຈັງລະມາໂລດ ແຕ່ບໍ່ຈິງຈັງກັນລະວັງ. ບໍ່ຢາກເຂົ້າກ້ອງ. ເປັນແນວໃດ? ຫຶ? ເປັນແນວໃດ? ຍັງເປັນຈັ່ງຊີ້ນີ້ແຫຼະ. ຄັ້ງນີ້ ຈັກແລ້ວ ຄັ້ງນີ້ບໍ່? ບໍ່ຮູ້. ອ່ະ ບໍ່ຮູ້ແນວໃດ ກໍໂຕເປັນຄົນຄຸຍ. ພໍ່ເຂົາບໍ່ມັກແມ່ຮ້າງ. ພໍ່ເຂົາບໍ່ມັກແມ່ຮ້າງ ແຕ່ລູກມັກ. ເມື່ອຍ ເຮັດແນວໃດບັດນີ້? ເອົາ ໂຕຄຸຍກັນແນວໃດ? ເອົາ ກໍເບິ່ງກັນໄປກ່ອນ. ມັນບໍ່ເບິ່ງແລ້ວ ມັນມາຮອດພີ້ແຫຼະ ມັນຊິເບິ່ງແນວໃດ? ເຫັນບໍ່? ຖາມເຂົາແດ່. ນຳມາດູ. ເອົາ ເອົາໄມ້ອອກ. ເອົາໄມ້ອອກໄປ ໄປນຳໄປ. ເກີດຈະໂພດ. ໂອ້ຍ ໝໍນີ້. ຕາຍບໍ່ຫຼາບ ຈ້ອຍເອີຍ. ດຽວບໍ່ຕິແລ້ວ ເຮັດຈັ່ງໃດເນາະ. ໂອ້ຍ ບໍ່ຕຽງ ໄດ້ຍິນຂ່າວແວ່ວໆມານະເນາະ ວ່າແບບມີຜູ້ບ່າວແບບຄ້າຍໆວ່າ ນີ້ແຫຼະ ລຶກຊຶ້ງແລ້ວນະ ກໍເລີຍມາຖາມຂ່າວຖາມຄາວເບິ່ງເປັນແນວໃດ. ກໍບໍ່ໄດ້ວ່າດອກເນາະ ເຮົາຊິເຮັດຈັ່ງໃດ ແຕ່ວ່າເພິ່ນຊິເປັນແນວໃດຈັ່ງໃດ ກໍເຮົາກໍບໍ່ຈັກຄວາມຊິວ່າ ເພາະວ່າມັນກໍຊີວິດໃຜຊີວິດລາວ ໃຫ້ເພິ່ນເລືອກເບິ່ງເອງຫັ້ນແຫຼະພີ່ນ້ອງເອີຍ. ແຕ່ກໍດ້ວຍຄວາມເປັນຫ່ວງເປັນໃຍ ກໍມາຖາມຂ່າວຖາມຄາວ ເຮັດແນວໃດເນາະ ຢ້ານວ່າເວລາມັນເປັນມາຫັ້ນນະ ກະໂທຫາບໍ່ຕຽງຄືເກົ່າ ຄືພີ່ນ້ອງເຫັນແຕ່ກ່ອນຫັ້ນແຫຼະ. ຖ້າມັນບໍ່ມີຫຍັງ ຢູ່ກິນສະບາຍກະບໍ່ມີຫຍັງ ແຕ່ວ່າຖ້າມັນມີມາກະເອົາຄືເກົ່າ ພີ່ນ້ອງເອີຍເນາະ. ກະໂທຫາບໍ່ຕຽງນີ້ແຫຼະ ຕ້ອງມາແກ້ໄຂໂນ່ນນີ້ນັ້ນ ພີ່ນ້ອງກະຈົນຊິໄຫ້ຮ້ອງທ້ອງແຕກ. ຈັກອີ່ຫຍັງອີ່ຫຍາ ມາລຸມມາຕຸ້ມຢູ່ ແຕ່ວ່າກະ ບ່າວຕຽງແກ້ໄຂຂີ້ຄາຍໃຫ້ຜ່ານພົ້ນມາແລ້ວ ແຕ່ບໍ່ສ້າງເອົາໃໝ່ອີກ ຈັກແນວຊິວ່າ ຟັງເບິ່ງພີ່ນ້ອງ ອັນໃດກໍຈັ່ງວ່າກັນ. ດຽວຖ້າເພິ່ນໄປນຳຜູ້ບ່າວເພິ່ນກ່ອນເນາະ ມາເບິ່ງໜ້າຄ່າຕາເປັນແນວໃດພີ່ນ້ອງເອີຍ. ສະບາຍດີ ໃສ່ ຫຼີຫຍັງ? ສະບາຍດີ. ໂອ້ຍ ມາ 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 ເວົ້າປານບໍ່ເຄີຍເຫັນກັນເດ້. ມາ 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 ມາແຕ່ເຫິງແຫຼະ. ເຄີຍສຳພາດແລ້ວຕິ? ຊິມາຫວ່າງອັນນີ້ນະ. ຫືມ? ມາຫວ່າງຫົວຄ່ຳ. ແມ່ນບໍ່ ຫົວຄ່ຳ? ໂດຍ. ຊິເມືອຢູ່ບໍ່ມື້ນີ້? ມາ. ແມ່ນບໍ່? ເອົາມານັ່ງກ່ອນພີ່ນ້ອງເອີຍ. ໜີບໃສ່ຄໍເສື້ອ ໜີບໃສ່ຄໍເສື້ອໃຫ້ລາວແດ່. ຫຍັບໄປ. ໂອ້ຍ ຫຍັບໄປ. ໄຟຊັອດ. ໂອ້ຍ ເຮັດຫຼິ້ນໂຕ ເບິ່ງມັນ ວ່າຈະຕູດມາອີກ. ໂອ້ຍເນາະ ກ້ອງມັນບໍ່ເຫັນ ມຸມກ້ອງບໍ່ເຫັນ. ຫຍັບໄປ ຊິຖາມ ມຸມກ້ອງບໍ່ເຫັນ. ຈັກປີກໍ? ອາຍຸ 20 ປີ. ໂອ້ຍ ພີ່ນ້ອງເອີຍ ຕາຍ ຜູ້ເຖົ້າ ຍັງບໍ່ຕາຍ ເນາະ. ໂອ້ຍ ພີ່ນ້ອງເອີຍ ເຮືອນຢູ່ໝ່ອງໃດເກາະ? ອ້າຍຄືວ່າ ຫ້ອງການບ້ານ. ຢູ່ຫ້ອງການບ້ານເລີຍບໍ່? ໂດຍ. ຫ້ອງການບ້ານນີ້ ເຮືອນສາວນາງແຫຼະເນາະ. ສາວນາງເປັນແມ່ຮ້າງເນາະ ອ້າຍໄປຊ່ອຍກີ້ແມ່ນບໍ່? ໂດຍ. ແລ້ວກະ ກັບສາວແຕວ ເຈົ້າເຄີຍໄປຊ່ອຍ. ສາວແຕວມັນຢູ່ຝັ່ງນັ້ນ. ຝັ່ງນັ້ນ ຝັ່ງນັ້ນ. ແຕ່ວ່າອັນນີ້ມັນຢູ່ຝັ່ງພີ້ ເປັນເຮືອນ ໃກ້ເຮືອນເຂົານ້ອງເທບນະ ພີ່ນ້ອງເອີຍ. ໂດຍ. ແຖວໆນັ້ນແຫຼະ ແຖວເຮືອນນ້ອງເທບ ເຮືອນນ້ອງສາວປານີແມ່ຮ້າງນັ້ນແຫຼະ. ໂດຍ. ແຖວນັ້ນແຫຼະ ແຖວນັ້ນແຫຼະ. ໄປເຫັນກັນຢູ່ໃສ? ເຫັນໃນເຟສນັ້ນແຫຼະ. ເຫັນໃນເຟສ. ເມື່ອຍເດ້ພີ່ນ້ອງເອີຍ. ບໍ່ ຖາມໜຶ່ງ ຮູ້ຢູ່ບໍ່ວ່າເປັນແມ່ຮ້າງ? ຮູ້. ຮູ້ຢູ່. ເປັນຫຍັງຈຶ່ງຢາກລົມມາຖາມ? ຫຶ? ເປັນຫຍັງ? ຢາກລົມຫັ້ນແຫຼະ. ຢາກລົມ. ໂດຍ. ບໍ່ຕິບໍ່? ມີລູກມີເຕົ້າບໍ່ຕິບໍ່? ບໍ່ຕິ. ມັນກະ ໂອ້ ບໍ່ທຳມະດາເວີຍ. ໂຕມີຂອງບໍ່ຈ້ອຍ? ບໍ່. ໂອ້ 20 ປີ ພີ່ນ້ອງເອີຍ. ຊື່ຫຍັງກ່ອນລະ? ຊື່ທ້າວມາ. ຮະ? ຊື່ທ້າວມາ. ເບົາມາຊະເນາະ. ເບົາມາບ້ານດົງໝາກແງວ ກະພຸ້ນແຫຼະ ພີ່ນ້ອງຮູ້ຈັກດີຢູ່ດອກ ບ້ານດົງໝາກແງວ ບໍ່ຕຽງກໍໄປດຸໆ. ແຕ່ວ່າສະໄໝນັ້ນນ້ອງເພິ່ນໜ້າຈະຍັງ 10 ປາຍປີຢູ່ດອກ ອ້າຍເຂົ້າໄປໃໝ່ໆເນາະ. ໂດຍ. ແຕ່ວ່າຍັງຮຽນຢູ່ຊ່ຳຈັກ ຮຽນຢູ່ບໍ່? ຍ້າຍແລ້ວ. ແຕ່ກີ້ຫັ້ນນະ ຮຽນຈົບຮອດໃສ? ຮອດ ປ.5. ແລ້ວເຮັດຫຍັງຢູ່ ອັນ ຢູ່ບ້ານ ເຮັດວຽກເຮັດງານຊັ້ນ? ຊ່ວງນີ້ກໍເຂົ້າໂຮງງານ. ເຂົ້າໂຮງງານນ້ຳຕານ. ເຂົ້າເຮັດໂຮງງານຢູ່ແກ້ງແຮດບໍ່? ໂດຍ. ແຕ່ ພີ່ນ້ອງເອີຍ ຍັງເອົາກັນເດີ ອັນ ເອົາເລີຍ ໂຕຊິໄປໃສກໍຄຸຍໃຫ້ມັນຮູ້ເລື່ອງກ່ອນກວ່າ. ກໍຖາມກັນ ມາເຫັນກັນແລ້ວກໍຖາມ ຊິໄດ້ຮູ້ຈັກກັນວ່າມັນເປັນແບບໃດ. ໂດຍ. ຊິເຮັດຈັ່ງໃດ ທີ່ໄປທີ່ມາມັນເປັນແນວໃດ ເນາະ. ມີແຕ່ວ່ານ້ອງຈິງຈັງຄັກແນ່ບໍ່? ໂດຍ. ຈິງຈັງ. ຢ່າວ່າລົມຫຼິ້ນໆໄປຫົວໆມ່ວນໆ ຊິບໍ່ແມ່ນບໍ່? ບໍ່ຫຼິ້ນດອກ. ຊິເອົາອີ່ຫຼີ? ບໍ່ເອົາ ເອົາແບບເອົາເປັນເມຍອີ່ຫຼີບໍ່? ສົມມຸດວ່າທາງນີ້ພ້ອມນະ ເອົາໄດ້ບໍ່? ໄດ້ບໍ່? ໄດ້ດອກຄັນພ້ອມ ດຽວນີ້ຂ້ອຍຍັງບໍ່ພ້ອມ. ບໍ່ຕ້ອງເວົ້າເລື່ອງວ່າເງິນຄຳອີ່ຫຍັງຫັ້ນນະເນາະ ບໍ່ຕ້ອງເວົ້າກະເຖິງ ແຕ່ວ່າເວົ້າໃຈເຮົານີ້ນະ ໃຈເຮົານີ້ແບບໂອເຄແມ່ນບໍ່? ເອົາໄດ້. ໄດ້. 32 ປີເດ້ເນາະ. ໂດຍ. ໄດ້ບໍ່? ໄດ້. ຕາຍແລ້ວ ມັນຊ່ຳເກືອບທົບໜຶ່ງອະ ເລື່ອງເອີຍ. 20 ປີລະ ຊ່ຳເກືອບເຄິ່ງໜຶ່ງເລີຍອະ. ໂອ້ ແລະອ້າຍ ອັນນີ້ຖາມແບບເວົ້າແບບບໍ່ຕ້ອງຊີຣຽສເດີ. ໂດຍ. ເວົ້າຖາມແບບເວົ້ານົວຫົວມ່ວນ ແບບຖາມແບບຫຼິ້ນໆ ຕາມສະໄຕແບບຄິດວ່າອ້າຍນ້ອງຊະ. ໂດຍ. ເປັນຫຍັງຈັ່ງບໍ່ລົມຜູ້ສາວເອົ້າ? ເຄີຍລົມແລ້ວ ເພິ່ນແບບລົມຫຼິ້ນວ່າຊື່ ລົມເພິ່ນກໍບໍ່ໄດ້ຈິງຈັງ. ເອົ້າ ມັນເທື່ອມັນມີຄົນຈິງຈັງເດ້ ມັນກໍບໍ່ອຶດ. ອ້າຍຢາກຮູ້ແບບວ່າຈຸດປະສົງທີ່ເປັນຫຍັງຕ້ອງຢາກມັກແມ່ຮ້າງນີ້ນະ ທັງຜູ້ສາວກໍອຶດ ບໍ່ອຶດ ແລະນ້ອງກໍອາຍຸນ້ອຍພ້ອມ ມີສິດເລືອກໄດ້ແມ່ນບໍ່ລະ? ເລືອກໄດ້ ເລືອກໄດ້ອີກຫຼາຍອະນະ. ໂດຍ. ອ້າຍຢາກຮູ້ຈຸດນີ້ນະ ລອງເວົ້າເບິ່ງ ເປັນຫຍັງນະ ສາເຫດນັ້ນນະ. ໜຶ່ງມາກໍເອົາໃຈຍາກຜູ້ສາວ. ອໍ ເດັກນ້ອຍເອົາໃຈຍາກ. ໂດຍ. ອັນນີ້ເອົາໃຈງ່າຍບໍ່? ເອົາໃຈງ່າຍ ເອົາໃຈງ່າຍ ເພິ່ນໃຫຍ່ແລ້ວເດ້. ຜູ້ໃຫຍ່. ໂດຍ. ເອົ້າ ຈະຮູ້ໄດ້ຈັ່ງໃດນີ້ ທັນໄດ້ມາຢູ່ນຳກັນເທື່ອ. ເພິ່ນໃຫຍ່ ເພິ່ນຮູ້ຈັກຄວາມເລີຍ. ເອີ ຄິດແບບນັ້ນ. ໂດຍ. ແລ້ວກໍບໍ່ໄດ້ຕິຕິອາຍຸອານາມຕິ? ບໍ່ ບໍ່ຕິ. ຢ້ານວ່າ ສຳລັບສ່ວນໂຕອ້າຍນີ້ ມັນກໍຕິຢູ່ໃດ໋ ແຕ່ກ່ອນເປັນໄວລຸ້ນນີ້ ຢ່າໂລດແມ່ຮ້າງນີ້ ໂອ້ໂຫ ອາຍຸຜູ້ຍິງຫຼາຍກວ່າໜ້ອຍໜຶ່ງນີ້ ຍັງບໍ່ຢາກຄຸຍແລ້ວ. ອັນນີ້ເວົ້າຈາກໃຈອ້າຍນະ ສ່ວນໂຕອ້າຍ. ໂດຍ. ກໍບໍ່ໄດ້ວ່າດອກວ່າເຂົາໃນນັ້ນໃນນີ້ ແຕ່ວ່າຮູ້ສຶກວ່າ ໂອ້ ແບບເຮົານ້ອຍກວ່າແລ້ວ ໄປຫາຜູ້ສາວຊະເນາະ. ແມ່ນ ກໍຕ້ອງເອົາຜູ້ສາວຊະຫັ້ນນະ ແບບຢ່າງບໍ່ໄດ້ກໍຊ່ຳກັນນີ້ ໂອເຄ ອ້າຍໂອເຄ ສຳລັບສ່ວນໂຕອ້າຍທີ່ເປັນໄວລຸ້ນນະ. ໂດຍ. ສົມມຸດວ່າອ້າຍ 20 ປີ ກໍຕ້ອງຜູ້ສາວກໍຕ້ອງ 20 ປີ ຫຼືລື່ນປີໜຶ່ງອີ່ຫຍັງກໍໄດ້ຢູ່ນະ ແຕ່ນີ້ລໍໄປ 31 ເລີຍ. ອັນນີ້ເຮົາເວົ້າແບບເວົ້າກັນຫຼິ້ນໆເນາະ. ໂດຍ. ແບບບໍ່ແມ່ນຈິງຈັງ ບໍ່ໄດ້ມີຫຍັງດອກ ກໍເວົ້າແບບຫັ້ນນະ. ໂດຍ. ຢາກຮູ້ໃຈວ່າມັນເປັນຫຍັງຫັ້ນນະເນາະ. ຖ້ານ້ອງເປັນຜູ້ບ່າວ ໝໍຈ້ອຍເປັນຜູ້ສາວນີ້ ອ້າຍຊິບໍ່ຖາມເລີຍ ຢາກລົມມັນເປັນເລື່ອງປົກກະຕິແມ່ນບໍ່? ໂດຍ. ອ້າຍຈະລົມຫຼິ້ນກັນກໍຫຼິ້ນໄປໂລດ ແຕ່ວ່າອັນນີ້ ອ້າຍມາແບບ ເຮີ້ຍ ຫັ້ນນະ ທັງໆທີ່ມີຮ້າງ ມີລູກໜຶ່ງ ອາຍຸກໍຫຼາຍກວ່າ ນ້ອງເປັນຜູ້ບ່າວ ມັນເປັນຫຍັງຈັ່ງມາມັກຫັ້ນນະ ຄວາມໝາຍນະ. ກໍຍັງງົງຈຸດນີ້ແຫຼະ. ໂອ້ຍ ເດີ ຄາລົມດີບໍ່? ດີ. ດີບໍ່? ຄວາມເວົ້າຄວາມຈາກໍດີ. ດີ. ດີ. ເບິ່ ງ ບໍ່ເຫັນຕອນຂ້ອຍດ່າ. ຮູ້ແລ້ວບໍ່ນີ້ ຂອງແທ້ເປັນແນວໃດ? ບໍ່ຢ້ານບໍ່? ບໍ່ຢ້ານດອກ. ບໍ່ຢ້ານດອກ. ໂອ້ ຕາຍແລ້ວ ພີ່ນ້ອງເອີຍ. ຄືດີແທ້ ເຮັດບຸນຫຍັງມາຈ້ອຍ? ເຮັດນຳຄົນນີ້ແຫຼະ. ເຮັດນຳຄົນເນາະ. ເຂົ້າວັດເຂົ້າວາ. ເຂົ້າວັດເຂົ້າວາ. ເຂົ້າໄປຫຍັງວັດນະ? ຮະ? ບໍ່ແມ່ນເຕັງພາເຂົ້າບໍ່? ເຂົ້າກໍໄປຍາມບາດຍາຄູບໍ່? ໂອ້ ເອົາ ຖາມອັນ ກະຢ່າມັນດອກ ພີ່ນ້ອງເອີຍເນາະ ກໍວ່າ ກໍເພິ່ນຮັກກັນ ກໍບໍ່ເປັນຫຍັງຫັ້ນນະ ກໍເປັນສິ່ງ ຄວາມຮັກເປັນສິ່ງທີ່ດີ ແຕ່ຂໍໃຫ້ຮັກກັນອີ່ຫຼີອໍຫຼໍ ຢ່າໃຫ້ເປັນຄືທີ່ຜ່ານມາຫັ້ນນະ. ມີແຕ່ວ່າ ເລີ່ມລົມກັນແຕ່ແລກໆຫັ້ນ ໃຜເປັນຄົນແບບຕັກໄປກ່ອນ ສົ່ງໄປກ່ອນ? ນາ ນີ້ ວ້າ ມີຫຼັກຖານຢູ່. ຢ່າ ເທ່ບໍ່ນີ້? ໂອ້ ເຂົາຍົກໂປ້ມາ ເຂົາຍົກໂປ້ມາ. ເພິ່ນໂທໄປຫາຂ້ອຍເລີຍ. ໂທເລີຍ. ໂທເລີຍ. ຜູ້ນັ້ນຍົກໂປ້ ຜູ້ນີ້ໂທເລີຍ. ຢ່າເດ້ ມີຫາກມັນໄຟແຮງເດ້ ເວົ້າຢູ່. ທາງນີ້ແຄ່ຈິ້ມໆນະພີ່ນ້ອງ ຍົກໂປ້ແກັກໄປ ທາງນີ້ໂທເລີຍ. ໂອ້ ຕຸຄືແນ່ນອນແທ້. ຍັງຮູ້ວ່າໃຜໂທມາ. ແມ່ນບໍ່? ຍັງບໍ່ໂທວ່າຊິຮູ້. ໄປຄຸຍເບິ່ງເນາະ ຄຳແລກເປັນແນວໃດ ຄຸຍແນວໃດກ່ອນ? ຄຳແລກ ຈື່ບໍ່? ກໍລົມກັນປົກກະຕິ. ບໍ່ແຫຼະ ຄຳແລກນີ້ນະ ໂທຖາມ ຖາມໂທໄປນີ້ປັກ ບໍ່ຈື່. ຕ້ອງຖາມເດ້ ແມ່ນໃຜ ໂທມາຫຍັງບໍ່? ແນວນັ້ນແຫຼະ. ເພິ່ນວ່າຢາກລົມນຳ ເນາະ. ກະຮູ້ບໍ່ເນາະ? ຮູ້ບໍ່ວ່າຄືອ້າຍມາຊ່ອຍ ແລ້ວກະແບບຄືຄົນທົ່ວໄປຄົນອື່ນ? ຮູ້ເບິດ. ຮູ້ເບິດ. ພີ່ນ້ອງເອີຍ ເບິ່ງຄລິບຕະຫຼອດ. ເບິ່ງຄລິບຕະຫຼອດ. ໂດຍ. ເບິ່ງຕັ້ງແຕ່ໄຫ້ຢູ່ກະທ່ອມນ້ອຍພຸ້ນບໍ່? ໂດຍ. ໂອ້ ຕາຍ ເຮີ້ຍ ຄືເກງວ່າຕ້ອງພ້ອມແຫຼະ ລະດັບນີ້ນະເນາະ. ເພາະວ່າພ້ອມຄືແບບນ້ອງເພິ່ນນີ້ເບິ່ງມາເບິດແລ້ວນະ ສຶກສາມາເບິດລະ ວ່ານ້ອງເພິ່ນນີ້ເປັນຄົນແບບໃດ ຫົວນອນປາຍເທົ້າຢູ່ໃສ ແບບຕົ້ນກຳເນີດແບບໃດ ມີລູກມີເຕົ້າແລ້ວ ບໍ່ຕ້ອງເວົ້າເຖິງແຫຼະ ຮູ້ເບິດລະ ຄືພ້ອມແລ້ວນະ ພີ່ນ້ອງເອີຍເນາະ. ບໍ່ໄດ້ ບໍ່ໄລ່ມາ. ທີ່ໃດເຮີ້ຍ ບໍ່ໄລ່ພາເລາະ ບໍ່ໄລ່ພາເລາະ. ພີ່ນ້ອງເອີຍເນາະ ໃຊ່ໃຜທ່ານນີ້ ໃຜເຫັນບໍ່? ມາຢູ່ນີ້ທ່ານນີ້ ໃຜສຳພາດບໍ່? ຍັງ ຍັງຢູ່ບໍ່? ຍັງບໍ່ເຫັນ. ມາຈັກເທື່ອລະ? ສີ່ເທື່ອນີ້. ສີ່ເທື່ອແລ້ວ. ໂອ້ ມາແລ້ວເມືອ ມາແລ້ວກໍເມືອ. ຕັ້ງມາລົມນີ້ບໍ່? ມາລົມມາຫຼິ້ນຊື່ໆນີ້ຕິ? ແມ່ນບໍ່ຈ້ອຍ? ໂດຍ. ເວົ້າເທື່ອໃດ? ຄັ້ງແລກມາສ່ຽວເພິ່ນນັດເບິ່ງສ່ຽວເພິ່ນ ນັດເບິ່ງສ່ຽວ. ນັດເບິ່ງສ່ຽວແບບໃດນະ? ສ່ຽວມາພໍ້ກັນ ສ່ຽວກັບສ່ຽວມາພໍ້ກັນ. ສ່ຽວນ້ອງນະ? ໂດຍ. ມາຫາຜູ້ສ່ຽວຜູ້ນີ້. ແມ່ນ້ອງຕູນ. ຫຶ? ໃຜ? ຜູ້ບ່າວ ວ່າແມ່ນ້ອງຕູນ. ແມ່ນ້ອງຕູນໃສວະ? ນັ້ນແຫຼະ ກົກລະມຸດຫັ້ນແຫຼະ. ກົກລະມຸດ ກົກລະມຸດ. ຜົວເພິ່ນເສຍຫັ້ນແຫຼະ. ແລ້ວເຮັດແນວໃດບັດນີ້? ເລື່ອງຕໍ່ໄປຊິເຮັດແບບໃດ? ແບບຄິດວ່າຊິອັນນັ້ນບໍ່? ຊິຂໍຊິຫຍັງແບບໃດຈັ່ງໃດ? ຄຸຍກັນແນວໃດ? ຫຼືວ່າຫາເງິນໄດ້ກ່ອນ ຫຼືວ່າຈັ່ງຊີ້ນະ? ຫາເງິນໄດ້ກ່ອນ. ຊິເອົາກັນອີ່ຫຼີເນາະ. ໂດຍ. ພໍ່ແມ່ຢ່າເບິ່ງຢູ່ເດີ. ເອົາ ເວົ້າ ກະໄດ້ຍິນວ່າໝໍຈ້ອຍເວົ້າຄືວ່າພໍ່ແມ່ບໍ່ພ້ອມຊະບໍ່ ຫຼືວ່າແນວໃດ? ເພິ່ນບໍ່ໃຫ້ເອົາ. ເພິ່ນບໍ່ໃຫ້ເອົາ. ແຕ່ວ່ານ້ອງຫາມັກແມ່ນບໍ່? ມັກ. ແລ້ວຊິແກ້ໄຂແນວໃດຈຸດນີ້ນະ? ຈຸດນີ້ ຍັງບໍ່ຮູ້ ຍັງບໍ່ຮູ້. ພີ່ນ້ອງ ພໍ່ແມ່ບໍ່ໃຫ້ເອົາ ເພິ່ນວ່າ ໂຕຊິເອົາຫຍັງ ໂຕເປັນຜູ້ບ່າວ ເພິ່ນວ່າ ໄປຫາເອົາຜູ້ສາວ. ນີ້ ກໍເພິ່ນກໍເວົ້າຄືອ້າຍນີ້ເນາະ. ເວົ້າຄືກັນ. ແຕ່ໃຈເພິ່ນກໍຢາກໃຫ້ເອົາຜູ້ສາວແມ່ນບໍ່? ແນວ ໂດຍ. ໂອ້ ເຈົ້າເປັນຜູ້ບ່າວ ເຈົ້າເອົາຜູ້ສາວ ລາວວ່າ. ເຈົ້າຊິເອົາຫຍັງແມ່ຮ້າງ ລາວ. ລາວວ່າ ຄັນຂ້ອຍເວົ້າເຈົ້າຢ່າຄຽດ. ກໍບໍ່ເປັນຫຍັງ ເຮັດໄດ້ ມັນຄວາມຫ້າມ ແມ່ອ້າຍຄືກັນ ແຕ່ກ່ອນ ຄືອ້າຍຊິເອົາເມຍ ເພິ່ນກໍບໍ່ໃຫ້ເອົາ ແຕ່ອ້າຍເອົາ ອ້າຍໄປເລີຍ ຊິແລ້ວມາແລ້ວກໍບໍ່ເມືອເລີຍ. ໂດຍ. ບໍ່ຖຽງ ມີເວົ້າອີ່ຫຼີແທ້ນີ້ ເມຍຄົນກ່ອນນະ ຊື່ໃບຄືກັນ ນັ້ນແຫຼະ ເພິ່ນກໍບໍ່ໃຫ້ເອົາ. ໂດຍ. ເພິ່ນວ່າຍັງບໍ່ໄດ້ຕິຫຍັງ ອັນນັ້ນກໍເພິ່ນວ່າຍັງນ້ອຍຢູ່ 16 17 ປີນະ ຜູ້ສາວຫັ້ນ 14 ປີ 15 ປີ ມັກໄດ້ ເຮົາມັກ ໂອ້ຍ ຍັງນ້ອຍຢູ່ ບໍ່ຈັກຄວາມວ່າ ແມ່ບໍ່ໃຫ້ເອົາ ພໍ່ກໍບໍ່ພ້ອມ ໄປນອນເລີຍ ຂ້ອຍເຮັດ ບໍ່ເມືອເລີຍ. ເອົາອີ່ຫຼີ ນີ້ເລື່ອງຈິງພີ່ນ້ອງເອີຍ ແຕ່ມັນຄາໄດ້ເດ້ ມັນຄາໄດ້ ຄາຈໍລໍ ແລ້ວກໍຈຳເປັນຕ້ອງໄດ້ໄປຂໍ ດຽວໃສ່ຊຸດໃຫ້ເດີ ເທີຢາກໄດ້ກໍໃສ່ຊຸດໃຫ້ກໍໄດ້. ເອົາ ມັນຄາແລ້ວ ເຮັດຈັ່ງໃດ ພໍ່ແມ່ກໍເວົ້າບໍ່ອອກແລ້ວ ບັດນີ້ລູກໂຕໄປນອນນຳເພິ່ນໄດ້ແມ່ນບໍ່ລະ? ໂດຍ. ດຽວທ່ານເຮັດແລ້ວຫວາ ທ່ານເຮັດແລ້ວຫວາ ນີ້ ຍິ້ມ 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 ເອີ ຕ້ອງໄປຄອບເຈືອໃດ. ເຮັດສູດນັ້ນກໍໄດ້. ເອົາແມ່ບໍ່ໃຫ້ເອົາ ແຕ່ຮັກເຮັດໄດ້ ຖ້າມັນຮັກ ແລ້ວແຕ່ວ່າຄຸຍກັນເບິ່ງເນາະ ພີ່ນ້ອງເນາະ. ແຕ່ພໍ່ແມ່ເຈົ້າມີລູກຈັກຄົນ? ຫ້າຄົນ. ເພິ່ນກໍຄືຫວັງດີຫັ້ນແຫຼະເນາະ. ນ້ອງເປັນຄົນທີເທົ່າໃດ? ຜູ້ທີສອງ. ຜູ້ທີສອງຕິ. ໂອ້ ມີນ້ອງອີກເດ້ເນາະ. ມີນ້ອງອີກ. ອັນຜູ້ໃຫຍ່ນະ ເອື້ອຍຫຼືອ້າຍ? ອ້າຍ. ອ້າຍ. ໄດ້ເອົາເມຍແລ້ວ? ຍັງ. ຫັ້ນເດ. ຍັງບໍ່ໄດ້ເອົາ. ຍັງບໍ່ໄດ້ເອົາອີກ. ຍັງບໍ່ໄດ້ເອົາຈັກຄົນນະ. ມັນຊິເອົາ ຍັງບໍ່ມີໃຜເປັນຄອບຄົວຈັກຄົນນະ ພີ່ນ້ອງເອີຍ. ຄ້າຍວ່າຊິສ້າງຄອບຄົວຄົນແລກ ກໍມາເອົາແມ່ຮ້າງເດ້. ກະອັນນີ້ມັນກະເປັນສິ່ງທີ່ພໍ່ແມ່ກະຢາກຫ້າມຢູ່ແລ້ວ ຄອບຄົວໃດຄືກັນຫັ້ນນະ. ເຖິງຊິຜູ້ສາວໄປເອົາພໍ່ຮ້າງກໍຄືກັນໄດ໋ ເພິ່ນກໍຕ້ອງບອກວ່າ ໂອ້ ແມ່ນ ເບິ່ງຄັກເດີລູກເດີ ນັ້ນນີ້ ເພິ່ນກໍຕ້ອງແບບວ່າບໍ່ຢາກພ້ອມນຳ. ແຕ່ວ່າທັງເບິດທັງມວນກໍສຸດແຕ່ວ່າຖ້າລູກບໍ່ຟັງຫັ້ນນະ ທີ່ບ່າວຕຽງເຫັນມາໃນບ້ານ ລູກບໍ່ຟັງ ຈັ່ງໃດກໍຊິເອົາ ຈັ່ງໃດກໍຢາກໄດ້ ມັນກໍຫ້າມບໍ່ໄດ້ດອກ. ຫ້າມບໍ່ໄດ້. ຫ້າມບໍ່ໄດ້ ເພາະວ່າມັນໃຈເຮົາເດ້. ເຮົາກໍບໍ່ໄດ້ເຮັດຜິດຫຍັງນະ ພີ່ນ້ອງເອີຍ ເຮົາບໍ່ໄດ້ເຮັດຜິດຫຍັງນະ ແຕ່ເຮົາຢາກໄດ້ແມ່ຮ້າງຊື່ໆນະ ມັນປະມານນັ້ນ ເຮົາບໍ່ໄດ້ຜິດຫຍັງ ບໍ່ໄດ້ໄປເຮັດຜິດກົດໝາຍ ບໍ່ໄດ້ໄປລັກຂະໂມຍເອົາຫຍັງເອົາໄປ ແຕ່ວ່າເຮົາຢາກໄດ້ແມ່ຮ້າງນີ້ນະ ປະມານນັ້ນ. ແຕ່ກໍບໍ່ໄດ້ຖອຍບໍ່? ພໍ່ແມ່ເວົ້ານັ້ນກໍບໍ່ໄດ້ຖອຍຕິ? ບໍ່ໄດ້ຖອຍ ບໍ່ຖອຍ. ລົດຈັກເພິ່ນຍັງບໍ່ໃຫ້ເອົາມາ. ໂອ້ ຊິເອົາໄປຫຍັງວະ? ຊິໄປຊື້ຂອງກິນແຖວຕະຫຼາດເຊໂນແຫຼະວະ. ຍ່າງຫຼາຍກໍເມື່ອຍວະ. ໄປເຮັດວຽກມາກໍເມື່ອຍແລ້ວວະ ຍັງວ່າຊິຍ່າງໄປຊື້ກັບເຂົ້າກັບນ້ຳຢູ່. ກໍວ່າ ພີ່ນ້ອງເອີຍ ບອກວ່າແມ່ວ່າມາຊື້ລົດຈັກ ບໍ່ແມ່ນ ມາຊື້ຂອງກິນ. ໂດຍ. ມາຫາຜູ້ສາວພີ້. ໂອ້ຍ ຕາຍແລ້ວພີ່ນ້ອງເອີຍ. ເອົາ ຄ່ອຍໄປ ຖ້າເປັນແນວນັ້ນເນາະ ຖ້າມັນເປັນແນວນັ້ນກໍຄ່ອຍລົມ ຄ່ອຍເວົ້າ ຄ່ອຍຍົວະໄປແຫຼະ ເຮັດແນວໃດຖ້າໂຕມັກ. ພີ່ນ້ອງກໍໃຫ້ເພິ່ນເຮັດ ໃຫ້ເພິ່ນເຫັນໃຈ. ຮູ້ນິໄສໃຈຄໍກັນລະບໍ່? ຄຸຍກັນແຕ່ດົນແລ້ວ? ບໍ່ແມ່ນ 4 ເດືອນນີ້ແຫຼະ. ແຕ່ວ່າຮູ້ແລ້ວບໍ່ນິໄສກັນ? ຮູ້ແລ້ວ. ຮູ້ເບິດແລ້ວ? ໂດຍ. ຮັບໄດ້ຕິ? ເບິ່ງກັນຄັກແນ່ກ່ອນຫັ້ນນະ. ໂດຍ. ເບິ່ງນິໄສໃຈຄໍກັນວ່າ ຈັ່ງວ່າ ມັນຊາອ້າຍເຄີຍພາດມາກັນນັ້ນແຫຼະ ຄືອ້າຍເວົ້າຫັ້ນແຫຼະ. ໂດຍ. ອັນ ຄຸຍກັນຫ້າມື້ ສີ່ມື້ ມື້ທີຫ້າເອົາເລີຍ ເຮັດບໍ່ຈັກນິໄສກັນ ເອົາໄປແລ້ວກໍຢູ່ນຳກັນບໍ່ໄດ້ບາດ ມັນເອົາໄປແລ້ວມັນກໍບໍ່ຄືເຮົາຄິດເດ້ຊະ. ໂດຍ. ແມ່ນຢູ່ຕອນຢາກໄດ້ກັນ ແຕ່ທາງທີ່ດີກໍສຶກສາເບິ່ງ ແຕ່ວ່າເຈົ້າຮູ້ນິໄສຂ້ອຍ ຂ້ອຍຮູ້ນິໄສເຈົ້າ ຮັບໄດ້ ຕ່າງຄົນກໍຮັບໄດ້ ໂອເຄ ກໍບໍ່ເປັນຫຍັງ ເພື່ອມັນຢັ້ງຢືນອະນາຄົດຫັ້ນນະ. ບໍ່ຢາກເອົາປະ ເອົາປະ ເອົາປະ ແລ້ວມັນກໍ ໂອ້ ມັນນັ້ນໂພດ. ໂຕຍັງບໍ່ຫຼາບບໍ່ຈ້ອຍ? ຫຼາບຫັ້ນແຫຼະ. ຫຼາບຫັ້ນແຫຼະ. ຄືວ່າເບິ່ງໃນຄລິບວ່າຫຼາບແລ້ວວ່າ ບໍ່ເອົາ ໂຕເວົ້າໄດ້ ໂຕເວົ້າໄດ້ຕິ່ງໆ ໄດ້ວ່າໃນຄລິບ ແຕ່ກ່ອນຕິ່ງພາໂຕໄປວັດ ໂຕເວົ້າໄດ້ໃດກໍ ວ່າຫຼາບແລ້ວ ຈື່ແລ້ວ ຫຼາບແລ້ວ ຈື່ແລ້ວ ຢູ່ໄດ້ໃດກໍ ຢູ່ກັບລູກສອງຄົນ ຕິ່ງເວົ້າເດ້ນະ ກໍຢາກຢູ່ນະ ເຂົາມາຮອດເຮືອນ ບໍ່ ຖ້າໂຕຕັດປຸດນີ້ ເອົາ ຖ້າໂຕຕັດນ້ອງເພິ່ນນີ້ ຈັ່ງໃດນ້ອງເພິ່ນກໍບໍ່ມາຫາໂຕຢູ່ແລ້ວ ແມ່ນບໍ່ລະ? ນ້ຳບໍ່ຍ້ອຍ ຫອຍບໍ່ໄຕ່ ໂຕຈະມາຕົວະເຕັງຕິງຫູໃສ່ໂຕເພິ່ນ ໂຕຢູ່ເວົ້າ ຖ້າໂຕຕັດປຸດໆ ບໍ່ມີເຍື່ອໃຍກັບນ້ອງເພິ່ນ ຈ້າງນ້ອງເພິ່ນຊິມາຫາ ມັນກໍຕ້ອງ ໂຕກໍພໍໂຕ ອັນນີ້ກໍບໍ່ໄດ້ວ່າເດີ ເຕັງບໍ່ໄດ້ຫ້າມ ເຕັງບໍ່ໄດ້ຂັດ ແຕ່ວ່າຢາກໃຫ້ ຄືຖ້າຊິເອົາອີ່ຫຼີກະຊິເອົາໃຜກໍແລ້ວແຕ່ແຫຼະ ຢາກໃຫ້ແບບຢູ່ນຳກັນແບບຍືນຍາວຫັ້ນນະ ບໍ່ໃຫ້ເປັນ ຢ້ານເປັນຄືຜ່ານມານະ. ເວົ້າງ່າຍຊັ້ນຊະ ຢາກເອົາໃຜກໍເອົາດອກ ກໍແຕ່ວ່າຢາກໃຫ້ຮັກກັນແພງກັນ ແລ້ວກໍບໍ່ໃຫ້ມັນ ໂອ້ຍ ໂດຍ ຜູ້ເພິ່ນເບິ່ງຫັ້ນແຫຼ້ວ FC ນະ ເພິ່ນຊິ ໂອ້ ເພິ່ນຊິບໍ່ມັກ. ໂດຍ. ເພິ່ນຊິແບບວ່າ ເພິ່ນຊິບໍ່ມັກເຮົາເລີຍ ເພິ່ນຊິເບື່ອເຮົານະ. ຖ້າເອົາໃຜກໍເອົາ ບໍ່ໄດ້ວ່າດອກ ຄືນ້ອງເພິ່ນນີ້ກໍໂສດ ໂຕກໍໂສດ ບໍ່ໄດ້ມີຜົວມີຫຍັງ ກໍເອົາກັນໄດ້ ຢູ່ນຳກັນໄດ້ ກໍບໍ່ໄດ້ເປັນຫຍັງ. ແຕ່ກໍກົດໄວ້. ຕ່າງແຕ່ວ່າ ຢາກໃຫ້ມັນຍືດຍາວຢູ່ນຳກັນຫັ້ນແຫຼະ ບໍ່ເປັນຫຍັງດອກ ກໍມີແຕ່ວ່າສຶກສາກັນໄປ. ກໍຍັງຢ້ານ ຢ້ານຄືຊິເປັນຄືບັກອັນນັ້ນ ບັກໂຕມານ ບັກໂຕມານ ເອີຍ ເຫັນເວົ້າ ຕອນມັກເຂົາເຫັນຊິເວົ້າແນວນັ້ນ. ແບບເປັນແນວໃດເບິ່ງ ເປັນແນວໃດ ຄຸຍກັນ? ຕັ້ງແຕ່ລົມກັນມາບໍ່ເຄີຍດ່າ ບໍ່ເຄີຍປ່ອຍ. ເອົ້າ ຄືຊິແມ່ນແລ້ວຊະເນາະ ຄືຊິແມ່ນສາຍແໜ້ນ ຄູ່ກັນແລ້ວໄປແຂວກັນຫຼອກ. ໂອ້ ຕາຍ ເມື່ອຍຈ່ອຍ ກໍຍິ້ມເປີຍໆແລ້ວຜູ້ເຖົ້າ ຜູ້ເຖົ້າຄ້ຽວຫຍ້າອ່ອນ. ໂຕກໍບໍ່ໄດ້ຂີ້ໜຽມບໍ່? ເດັກນ້ອຍໆນີ້ ບໍ່ຢ້ານບໍ່ ຂໍ້ຫາພາກຜູ້ເຍົາ ເດັກນ້ອຍ ນັ້ນເພິ່ນ ລາວ ທັງຍາດພີ່ນ້ອງ ນ້ອງເພິ່ນມາຫຼອກລວງນ້ອງເພິ່ນມາແລ້ວ ມາແລ້ວ ໃຊ້ໄດ້ແຕ່ຮອດ 20 ແຕ່ 16 17 ນີ້ໂຕແລ້ວແທ້ໆ ໂດນຂໍ້ຫາແທ້ໆ ບໍ່ນະ ໄປຢູ່ເຮືອນກໍບໍ່ໄດ້ໄປຫາເຂົາ ອັນນີ້ 20 ແລ້ວ ໄດ້ແລ້ວພີ່ນ້ອງເອີຍ ເປັນຜູ້ໃຫຍ່ແລ້ວ ໂອເຄ ມີແຕ່ຊິແກ້ບັນຫາແນວໃດບາດ ລອງເວົ້າເບິ່ງດູ ກັບພໍ່ນ້ອງ ກັບພໍ່ແມ່ນ້ອງ ຊິບອກເພິ່ນວ່າແນວໃດ ສົມມຸດວ່າ ບອກເພິ່ນວ່າ ຂ້ອຍກໍຍັງບໍ່ຮູ້ ຈັກຊິໄປແກ້ແນວໃດ ເພິ່ນຮ້າຍບໍ່? ຮ້າຍແລ້ວເພິ່ນຮູ້ ໂອ້ ຖ້າເພິ່ນຮູ້ເພິ່ນກໍຮ້າຍແລ້ວ ອັນນີ້ແຕ່ເພິ່ນຮູ້ແຕ່ເຫິງແລ້ວຕອນນີ້ຕິ? ໂດຍ ໂທມາເພິ່ນກໍຂໍເບິ່ງໜ້າແດ່ຜູ້ສາວເຈົ້າວ່າ ເພິ່ນຍັງບໍ່ເຄີຍເຫັນບໍ່? ບໍ່ເຄີຍເຫັນ ເຄີຍເຫັນແຕ່ໃນເຟສຫັ້ນແຫຼະ ໂທຫາກັນ ແຕ່ວ່າກໍບໍ່ຮູ້ຊ້ຳວ່າເປັນຄົນທີ່ອ້າຍມາຊ່ອຍ ຮູ້ຢູ່ບໍ່? ຮູ້ເບິດແຫຼະ ຂ້ອຍເບິ່ງຄລິບຕະຫຼອດ ເພິ່ນຫັ້ນນະ ເພິ່ນຫັ້ນນະ ພໍ່ແມ່ນ້ອງຮູ້ແລ້ວ ຮູ້ແລ້ວ ກະມີແຕ່ຄຳຄືວ່າຮັກອີ່ຫຼີ ຮັກກັນອີ່ຫຼີ ແລ້ວກໍເວົ້າຕົງໆໂລດແຫຼະ ບອກເພິ່ນຫັ້ນແຫຼະ ບອກເພິ່ນວ່າເປັນຄົນນີ້ ເປັນແນວນັ້ນແນວນີ້ ເພິ່ນກໍບໍ່ມີພໍ່ແມ່ ກະນີ້ແຫຼະ ກະເວົ້າວ່າຖ້າໂຕຊິມາຢູ່ອີ່ຫຼີກໍແບບອີ່ຕົນເພິ່ນ ຢາກໄປສ້າງໄປສາ ຢາກໄປອີ່ຫຍັງກໍວ່າກັນ ໂດຍ ແຕ່ວ່າກໍເວົ້າເຫດຜົນນີ້ແຫຼະ ແຕ່ວ່າຖ້າໂຕມັກ ໂດຍ ມັກອີ່ຫຼີລະ ແຕ່ຊິເຮັດແນວໃດ ຖ້າມັນເພິ່ນຮ້າຍກະຟັງໄປຫັ້ນແຫຼະ ກະເຮັດໄດ້ເນາະ ຖ້າວ່າຄືເຮົາແບບວ່າ ເອົາຄົນອື່ນບໍ່ເອົາລະ ເວົ້າງ່າຍຊະ ຄົນອື່ນບໍ່ມັກບໍ່ສົນລະ ມັກແຕ່ຜູ້ນີ້ນະ ກະຈັ່ງວ່າກັນ ກະຕ້ອງເຮັດແນວໃດ ກະບອກເພິ່ນຕາມຕົງຫັ້ນແຫຼະ ໂດຍ ວ່າຜູ້ເສດຜູ້ສາວເຮົາບໍ່ມັກ ແມ່ນບໍ່? ເຮົາມັກໄວ້ຮະ ບໍ່ມັກອີກ ຕາຍ ເຄີຍລົມຫຼາຍຄົນແລ້ວ ລົມກໍບລັອກຖິ້ມໝົດ ບໍ່ໃຫ້ເຂົາວົນ ນ້ອງນະເປັນຄົນບລັອກເຂົາ ຂ້ອຍແຫຼະບລັອກ ເຮີ້ຍ ໂອ້ ອ້າຍເຂົ້າໃຈວ່າ ຄິດວ່າໄປລົມຜູ້ສາວ ແລ້ວຜູ້ສາວບລັອກນ້ອງ ແລ້ວແບບວ່າບໍ່ຢາກຄຸຍເລີຍນະ ບໍ່ແມ່ນ ຜູ້ໜຶ່ງຂ້ອຍກໍບລັອກຖິ້ມແລ້ວ ຄັນລາວບລັອກຖິ້ມ ມາຫຼິ້ນນຳລາວ ລາວຂໍໂທມາຫຼິ້ນນຳ ລາວບລັອກຖິ້ມ ບລັອກກໍແລ້ວວະ ຜູ້ນັ້ນແຮ່ງຄົນຮູ້ຈັກກັນແລ້ວ ກໍເຫຼືອຄຸຍຜູ້ດຽວນີ້ຕອນນີ້ຕິ ຜູ້ດຽວນີ້ ໂອ້ຍ ນ້ອງເອີຍ ຄັນກັບໄປຫາຜູ້ເກົ່າກໍໄດ້ດອກ ກັບໄປຫາຜູ້ເກົ່າ ຄົນບ້ານໃດຜູ້ເກົ່າ? ຢູ່ເມືອງຄົງພຸ້ນ ບ້ານໂຄກ ບ້ານອ້າຍນີ້ ເມືອງຄົງ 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 ອໍ ອັນນັ້ນຜູ້ສາວນັ້ນຕິ? ຜູ້ສາວ ເຮືອນເພິ່ນນະບໍ່ມີຜູ້ຊາຍ ມີແຕ່ຜູ້ຍິງສອງຄົນກັບເອື້ອຍ ຮະ ເພິ່ນກໍຢາກໄດ້ແຫຼະ ເພິ່ນກໍຍົວະຂ້ອຍລົງໄປຫຼິ້ນຢູ່ ແຕ່ວ່ານ້ອງກໍມັກຢູ່ບໍ່ລະຄົນນັ້ນ? ມັນກໍທຳມະດາລະ ລົມກັນ ທຳມະດາ ລົມກັນແບບທຳມະດາ ລະຫວ່າງກັບຄົນນັ້ນກັບໝໍຈ້ອຍນີ້ມັກໃຜກວ່າກັນ? ຜູ້ນີ້ແຫຼະ ຍັງຖືກກຳປັ່ນບໍ່? ຜູ້ນັ້ນຈັກປີ? ຜູ້ນັ້ນນະ 20 ອຸ້ຍ ເປັນຜູ້ສາວອີກ? ຜູ້ສາວ ຮະ ອາຍຸປະມານສ່ຳກັນນີ້ແຫຼະ ໂອ້ ໝໍຖາມນ້ອງເພິ່ນວ່າ ກໍມີເຄີຍລົມຜູ້ສາວຢູ່ເມືອງຄົງ ອາຍຸ 20 ປີພ້ອມ ແຕ່ກໍບໍ່ມັກນະ ມັກຜູ້ເຖົ້າ ວ່າ ມັນເປັນຈັ່ງໃດວະ? ຕົວເຮັດນັ້ນຈັກຈ່ອຍບໍ່? ແຕ່ວ່າຫຼິ້ນຊະນີຈັກ ບໍ່ ຂ້ອຍບໍ່ຫຍຸ້ງກ່ຽວ ແມ່ນບໍ່? ລົງໄປວັດດຸ ເຈົ້າໄປຂໍນຳຍາພໍ່ ຂໍພອນຊື່ ແມ່ນບໍ່? ປ້າແມ່ເພິ່ງນັ້ນ ແມ່ເພິ່ງ ນັ່ງໃນປ້ຳພໍດີຕາຕຸນະ ພີ່ນ້ອງເອີຍເນາະ ນັ່ງມື້ວັນສິນຊ່ຳເຮັດຕາມ ຢ່າເດ້ ພໍດີຕາຕຸ ມັນນະໄປໃສກໍບໍ່ໄດ້ ອຸ້ຍ ຫັ້ນນະ ອຸ້ຍ ມັນຫວານໂພດ ແມ່ເພິ່ງຈົນມາ ພາຫາເຂົ້າຫານ້ຳຜູ້ບ່າວກິນແລ້ວ ຍັງ ຍັງຢູ່ ໂອ້ ຂ້ອຍກິນມາແລ້ວ ຈາກເຊໂນ ຊື້ຊີ້ນໃຫ້ກິນລະ ໂອ້ ອ້າວ ຍັງມາຫາຜູ້ສາວ ຍັງຄືບໍ່ມາກິນນຳກັນຢູ່ພີ້? ເຂົາບໍ່ໃຫ້ຍາກດອກຂ້ອຍນະ. ບໍ່ຍາກ ບໍ່ຍາກ ກໍຍັງວ່າກິນເຂົ້າໄປນຳ ຈ້ຳໄປນຳ ເບິ່ງຕາກັນໄປນຳ ມັນຈັ່ງແຊບເນາະ. ເອີ ມັນບໍ່ແຊບ. ມັນບໍ່ແຊບບໍ່? ມັນຍັງບໍ່ແຊບ. ເອີ ມາແລ້ວເຮັດໄປໄດ້ ລົມກັນໄປ ນັ່ງລົມກັນໃນນີ້. ເອີ ຍັງມີຢູ່ເນາະ ແບບນີ້ກໍຈີບກັນຢູ່ນີ້ກະ. ມັນເບິດຍຸກແລ້ວນະ ຄາວແຕ່ກີ້ແລ້ວນະ. ເອີ ມີຄືກັນດຽວນີ້ ນີ້ເນາະ. ເມືອຈັກໂມງແຕ່ເກົ່າ? ບາງເທື່ອກໍ 11 ໂມງ. ບໍ່ຢ້ານບໍ່? ບໍ່ຢ້ານ. ປາໂທ້ ເອີ ມັນດຶກມັນດື່ນກໍນອນນີ້ກໍໄດ້. ແມ່ ເອົາ ບໍ່ໄດ້ນອນ ນອນກໍນອນຢູ່ນອກ ກໍຊິເປັນຫຍັງ ກັບນ້ອງຊາຍໂຕກໍນອນນຳກັນເນາະ ກໍຊິເປັນຫຍັງ. ເອີ ກໍໂຕຈະໄປນອນນຳກັນແຫຼະ. ເອີ ຊິເປັນຫຍັງ ຈິງໄປນອນເຮືອນຄົນອື່ນກໍບຶດບໍ່ຢາກ ກໍໄປນອນຢູ່ແຕ່ສວນເຮົານີ້ ກໍນອນກັບນ້ອງຊາຍກໍໄດ້. ຢ້ານແມ່ນແນວນັ້ນນະຕິ. ເອີ ເຮັດແຕ່ໂຕໄດ້ໄປລາກແຂນເຂົ້າຫ້ອງ ແມ່ນບໍ່? ບໍ່ເຫຼືອ. ເອີ ມາ ເຫຍື່ອມາເຂົ້າປາກແລ້ວ. ຜູ້ເຖົ້າ ຜູ້ເຖົ້າເຫັນເດັກນ້ອຍນ້ຳລາຍໄຫຼ. ອີ່ຫຍັງກໍຕາມເດີ ກະເບິ່ງກັນ ພິຈາລະນາເບິ່ງກັນແຫຼະ. ໂຕກໍເຄີຍມີປະສົບການຫຼາຍມັນເດ້. ໂດຍ ວ່າມັນນັ້ນນີ້ກະ ດຽວບ້ານເມືອງເພິ່ນຊິເວົ້າຊິວ່າ ດຽວ FC ເພິ່ນຊິດ່າຊິປ້ອຍອີກ. ຖ້າຊິເອົາຊິຮັກກັນກໍບໍ່ໄດ້ວ່າດອກ ຂໍແຕ່ວ່າໃຫ້ມັນ ໃຫ້ເປັນຄູ່ເປັນຄອງກັນຈັກເທື່ອນະ ຢູ່ນຳກັນຈັກເທື່ອນະ ເວົ້າງ່າຍ. ດຽວເອົາໄປນຳເດືອນສອງເດືອນຕີກັນ ໜ້າໄຂ່ໜ້ານູປະກັນນີ້ ມັນກໍ ໂອ້ ມັນມີແຕ່ແນວເສຍນະ. ໂດຍ ເພິ່ນກໍເສຍຄວາມຮູ້ສຶກ ຜູ້ທີ່ເພິ່ນຊ່ອຍເພິ່ນຫຍັງ ເຮົາກໍຄືໂຕຮູ້ຫັ້ນແຫຼະ. ຕອນນີ້ບໍ່ມີຫຍັງ ງຽບໆ ຕອນມີຄວາມສຸກ ຕອນມີຄວາມທຸກພຸ້ນໂທຫາບ່າວຕຽງ ພາເຂົ້າວັດເຂົ້າວາ. ໂອ້ຍ ເອີ ພຸ້ນແຫຼະ ເອີ ວ່າຖືກຄົງຖືກຂອງ ຖືກຂອງໄປຊັ້ນ ໂຕຮັກເຂົາຫຼາຍ. ເອີ ເວົ້າໄປແລ້ວບັດນີ້ ຄິດຫຼາຍ. ເອີ ນອນບໍ່ຫຼັບບໍ່ຫຍັງ ບໍ່ຫຼັບແລ້ວ ໂຕຄິດຫຼາຍ ຄິດຫຼາຍ ນອນບໍ່ຫຼັບ. ເອີ ຕອນມີຄວາມສຸກນີ້ມິດຊະມ້ອຍ ຕອນມີເລື່ອງພຸ້ນແຫຼະ ເອົາແລ້ວບາດນີ້. ເອີ ບໍ່ ເອີ ຕອນມີບັນຫາແລ້ວຈະຄິດເຫັນໜ້າເພື່ອນບໍ່? ເຫັນ. ຕອນນີ້ບໍ່ ເຫັນແຕ່ໜ້າຜູ້ບ່າວຢ່າງດຽວ ເມື່ອຍ. ເອີ ກໍບໍ່ມີຫຍັງດອກ ເພາະວ່າໃນບ່າວຕຽງກະ ພີ່ນ້ອງເອີຍເນາະ ທີ່ວ່າຊ່ອຍທັງສາວແຕວ ຫຼືວ່າເພື່ອນຈອຍນີ້ແຫຼະ ກະເຮົາຊ່ອຍເພິ່ນມາຕັ້ງແຕ່ຕົ້ນຈົນຮອດມື້ນີ້ ແລະມີຫຍັງກໍຢາກໃຫ້ຮູ້ໃຫ້ເຫັນນຳກັນ ບໍ່ຢາກໃຫ້ມີປິດບັງຫັ້ນນະ. ຊິເອົາໃຜ ຮັກໃຜ ແພງໃຜ ກໍເປັນສິດຂອງລາວດອກ ແຕ່ວ່າເຮົາກໍຢາກໃຫ້ຮູ້ໃຫ້ເຫັນ ຢາກໃຫ້ມັນຈົບເຈືອຫັ້ນນະເນາະ. ໂດຍ ທີ່ຮັກໃຜເອົາໃຜກໍໃຫ້ມັນຈົບເຈືອ ໃຫ້ມັນຖືກຕ້ອງຄັກແນ່ ໃຫ້ຢູ່ນຳກັນຮັກແພງກັນຫັ້ນແຫຼະ ກໍບໍ່ມີບັນຫາດອກ. ບໍ່ຢາກໃຫ້ມັນມີແນວບໍ່ດີຊັ້ນຊະ ເນາະ. ໄປຊັ້ນນັ້ນແລ້ວ. ໂດຍ ເມືອກ່ອນ. ເອົາເມືອນຳບໍ່? ບໍ່ແລ້ວ ມາຫາໂຕຈິເອົາເມືອນຳ ເວົ້ານ້ອຍໃຈເດ້ຫາ. ຢ່າວ່າເອົາຂຶ້ນລົດເນາະ. ອໍ ລົດໄດ້ ລົດລາວກໍມີຫັ້ນແຫຼະ. ເອີ ພີ່ນ້ອງເອີຍ ໂຕຈະເວົ້ານະ ເຕັງຮູ້ຢູ່ດຽວນີ້ ໃຈໂຕນະ ບໍ່ຢາກ ເຮົາບໍ່ຢາກໃຫ້ເລື່ອງແຕ່ເຮືອນພຸ້ນ. ເອີ ເຊື່ອໂລດ ຮູ້ໂຕເບິດແລ້ວ ຮູ້ຕັບຮູ້ໄຕໂຕເບິດແລ້ວ. ຄຳນ້ອງບໍ່ຢູ່ນຳ ເພິ່ນຈະດຶງເຂົ້າຫ້ອງຜູ້ເບິ່ງ ບໍ່ຖືກໃຈເພິ່ນ ເຫັນບໍ່? ບໍ່ລະ ບໍ່ເຫຼືອ. ເອົາ ເວົ້າຫຍອກໄດ້ພີ່ນ້ອງເອີຍເນາະ ບໍ່ມັກຫຍອກພໍໄດ້ຫົວ. ບໍ່ໄດ້ມີຫຍັງມາຝາກໃນມື້ນີ້ກໍໄດ້ ພີ່ນ້ອງເອີຍເນາະ ຄືມີແຕ່ໝີ່ກັບປາ ໝີ່ກັບປາກະປ໋ອງນັ້ນແຫຼະ. ເອົາໜໍ່ໄມ້ມາກິນບໍ່? ບໍ່ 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 ມັນກະເພາະຂຶ້ນຢູ່ ເຮົາໄປໄຂ້ນີ້ ກິນແຕ່ໜໍ່ໄມ້ ບໍ່ໄຫວແລ້ວ ເຊົາໆ ພັກກ່ອນ. ມີແຕ່ນັ້ນແຫຼະ ຢ່າແລ້ວບໍ່ ຂາຍເຄື່ອງຂາຍຂອງ ເປັນຈັ່ງໃດ? ເຊົາແລ້ວ ເຈັງ ຮຽບຮ້ອຍ ເວົ້າແລ້ວ ພີ່ນ້ອງເອີຍ. ໄປແລ້ວ ໄລຊະເດີ. ໂດຍ ແນວໃດກໍຄ່ອຍເວົ້າຄ່ອຍລົມຄ່ອຍນັ້ນກັນ ແນວໃດກໍ ໂດຍ ຖ້າຈົບເຈືອກໍບອກເດີ ຖ້າຊິຈົບເຈືອອີ່ຫຼີກໍຊິໄຫວ້ຊິຂໍຫຍັງຈົບເຈືອກໍບອກ ເຂົ້າມາຮອດມື້ນັ້ນອີ່ຫຼີກໍ ໂອເຄ. ຖາມພໍ່ກັບແມ່ ກໍຊິມາຮ່ວມຍິນດີນຳ. ໂດຍ. ແຕ່ມັນໄດ້ກໍຄ່ອຍເວົ້າຄ່ອຍນັ້ນກັບເພິ່ນນັ້ນແຫຼະ ເຮັດແນວໃດ? ພໍ່ເອີຍ ແມ່ເອີຍ ເຮົາມັກແມ່ຮ້າງ ເຮັດແນວໃດ? ຜູ້ສາວເຮົາບໍ່ມັກ ຊິນົບກໍນົບ ຊິໄຫວ້ກໍໄຫວ້ ຍອມແຫຼະ ເຮົາມັກແມ່ຮ້າງ. ເອີ ເຮົາມັກເດ້ ຄວາມມັກພີ່ນ້ອງເອີຍ ຊິເຮັດຈັ່ງໃດ? ມັນຫ້າມກັນບໍ່ໄດ້ເນາະ. ເອີ ບໍ່ຕຽງຊິມາຫ້າມ ຢ່າ ຊິຢ່າຮັກກັນ ເຮົາກໍບໍ່ເວົ້າໄດ້ພີ່ນ້ອງເອີຍ. ຫ້າມຟ້າຫ້າມຝົນ ຫ້າມຄົນຮັກກັນນີ້ມັນບາບ. ເອີ ຮັກກໍຮັກ ແລ້ວແຕ່ ບໍ່ຫ້າມໃຜ ແຕ່ໃຫ້ເບິ່ງ ມີແຕ່ໄດ້ແຕ່ແນະນຳວ່າໃຫ້ເບິ່ງກັນດີໆ. ບໍ່ຢາກໃຫ້ມັນເປັນຄືຜ່ານມາຫັ້ນແຫຼະ ຢາກໃຫ້ຮັກກັນແບບຍືດຍາວ. ຮັກກັນກໍຄືສົມມຸດວ່າລົງເອີຍຮອດຂໍຮອດແຕ່ງງານອີ່ຫຍັງກັນອີ່ຫຼີ ກໍຄືຢາກໃຫ້ຢູ່ນຳກັນຈົນເຖົ້າຈົນໂອນະ ບໍ່ຢາກໃຫ້ແບບວ່າ ດຽວກັນ ອ້າວ ດຽວມື້ນີ້ຂໍ ດຽວມື້ນັ້ນເລີກ ດຽວກໍຕີກັນໜ້າໃຄ່ໜ້າໂນ້ນໂນ້ນນີ້ແຫຼະ ອັນນີ້ ໂອ້ ເອົາແຫຼະ ກໍເປັນແນວທີ່ວ່າ ເປັນ ດຽວພີ່ນ້ອງທີ່ FC ກໍເບື່ອໜ່າຍໄປເລີຍແຫຼະບັດນີ້ ຈົນບໍ່ຢາກໄດ້ຍິນຮອດຊື່ຈ່ອຍ. ເອີ ປະມານນັ້ນນະພີ່ນ້ອງເອີຍ. ແມ່ນຢູ່ທີ່ວ່າ ສິ່ງທີ່ຜ່ານມາກະທີ່ວ່າ ກໍສ່ວນຫຼາຍກໍບໍ່ໄດ້ໂທດບໍ່ຈ່ອຍດອກ ແຕ່ວ່າອັນເປັນນຳທີ່ວ່າທາງນັ້ນກະ ເຂົາກໍເປັນຄົນທີ່ວ່າເຮົາເບິ່ງບໍ່ຄັກ ເປັນຄົນບໍ່ດີແນວນັ້ນແນວນີ້ ກະມັນກະເບິ່ງໃຜໃຈໃຜບໍ່ໄດ້ ມີແຕ່ວ່າເຮົາມີບົດຮຽນແລ້ວກະເບິ່ງກັນດົນໆ ເບິ່ງສຶກສາກັນໃຈກັນໄປ. ແຕ່ວ່າຊິຢູ່ນຳກັນຈົບເຈືອກະໃຫ້ຄອບບ້ານຄອບເມືອງ ແລ້ວກະຈົບເຈືອຫັ້ນແຫຼະ ແລ້ວກະບອກຜູ້ໃຫຍ່ທາງນັ້ນທາງນີ້ກະໃຫ້ເພິ່ນຮັບຮູ້ກະໄດ້ດອກ ບໍ່ມີຫຍັງຫຼາຍດອກ. ເງິນຄຳໂຕນັ້ນກະບໍ່ວ່າກັນດອກ ແລ້ວຈັ່ງກະຊ່ອຍກັນຫາ. ເຮັດໄດ້ ໂຕຊິເອົາຈັກລ້ານ ສົມມຸດເວົ້າຈ່ອຍ ຄ່າດອງໂຕ ລອງເບິ່ງ ລອງເບິ່ງຊື່ ສົມມຸດຊື່ ທີ່ຜ່ານມາເວົ້າ 5 ລ້ານຍັງບໍ່ມີປານໃດ 5 ລ້ານກໍຍັງບໍ່ໄດ້ ຍັງບໍ່ມີ ຜ່ານມານະ ກໍບາບເດ້ ມີຄ່າບໍ່ 5 ລ້ານ. ເອີ ສົມມຸດວ່າຊິມາແຕ່ງນ້ອງ ແຕ່ງນີ້ຈັກລ້ານ ໃຈນ້ອງ? ຖາມເພິ່ນກ່ອນ. ຮະ? ຖາມ ບໍ່ນະ ນີ້ມັນ ສົມມຸດວ່ານີ້ບໍ່ມີອັນນັ້ນແຫຼະ ສົມມຸດວ່າເນາະ ແບບເທົ່າໃດກໍໄດ້ຊີ້ນະ ສົມມຸດວ່າທາງນີ້ເທົ່າໃດກໍໄດ້ ນ້ອງຊິແຕ່ງຈັກລ້ານ? ເພາະວ່າຄົນກ່ອນເວົ້າແຄ່ 5 ລ້ານກໍຍັງບໍ່ໄດ້ ໄດ້ ຄວາມໝາຍ ໄດ້ 5 ລ້ານ ນ້ອງນະໄດ້ບໍ່? ໄດ້ ນີ້ໄດ້ເດ້ຈ່ອຍນີ້ ໄດ້ 5 ລ້ານ. ໂອ້ ມີພ້ອມເລີຍ ມີພ້ອມເລີຍ. ໂອ້ ນີ້ ມີຄົບເລີຍ ມີຄົບອີກ ບໍ່ທຳມະດາ ມາມອບໃຫ້ມື້ນັ້ນເລີຍ. ໂອ້ ເອົາ ສົມມຸດວ່າໂຕບັດນີ້ ໂຕຊິເອົາຈັກລ້ານ? ແລ້ວແຕ່ພໍ່ກັບແມ່ມັນແຫຼະ. ມັນແຫຼະໂຕນີ້ນະນີ້ ແປວ່າ ເອີ ສ່ວນໂຕນີ້ ພໍ່ກັບແມ່ເປັນຫຍັງ ໂຕກໍໂຕເປັນຄົນເວົ້າ ແລ້ວກໍຕັດສິນຢູ່ນຳໂຕຫັ້ນແຫຼະ. ກໍປະມານນັ້ນແຫຼະ ມັນ 5 ລ້ານ. 5 ລ້ານ ພີ່ນ້ອງເອີຍ ພໍເລີຍ. ໂອ້ຍ ຕັດກັນ ເມືອເອົາໄວ້ແມ່ ພີ່ນ້ອງເອີຍ 5 ລ້ານ ປະມານເດ້ ປະມານ 7,000 ບາດລະ ຄ່າສິນສອດ 7,000 ບາດ ກະຢ່າມັນເນາະ ຢູ່ທີ່ໃຈເນາະ. ໂດຍ. ເອີ ບໍ່ມີຫຍັງເລີຍບໍ່? ຄຳເຄິມບໍ່ມີ ງົວງຽວບໍ່ມີເລີຍ. ໃຫ້ໄປຊື້ໃສ່ຢູ່ຮ້ານ ໄປຊື້ຊີ້ນຢູ່ຮ້ານເອົາ ໄປຊື້ຄຳໃສ່ຢູ່ຮ້ານ. ແລ້ວໃຫ້ເພິ່ນໄປຊື້ໃຫ້ ຄະແນນເຂົາເປັນຄົນ. ເອີ ເອົ້າ ນີ້ກໍບໍ່ໄດ້ເປັນໝາເດ້ນີ້ ໂຕກະໂຕເວົ້າກັນເນາະ ຄົນນັ່ງໂຕໂປດຢູ່ໂຕກະ ເອີ ຕົວເຫັນມັນເປັນຫຍັງຈະ ເອີ ກໍເປັນຄົນນັ້ນແຫຼະ ເອີ ເນາະ ເວົ້າໄປເລື້ອຍໆ ໝໍນີ້ ເອີ ເອີ ຄະແນນເຂົາເປັນຄົນດີ. ເອີ ເຈົ້າກໍເວົ້າໃຫ້ຈົບແມ່ ເວົ້າຂໍແຕ່ເຂົາເປັນຄົນວ່າ ເວົ້າຄືລາວບໍ່ເປັນຄົນນີ້ ເອີ ໂອ້ ຂໍໂທດນຳພີ່ນ້ອງ ເວົ້າແບບຕາມສະໄຕແບບຄຸຍກັນໝູ່ພວກແບບມ່ວນຊື່ນຫັ້ນນະ ມັນກະຢາກອັນນັ້ນໜ້ອຍໜຶ່ງເນາະ ເວົ້າຫຍອກກັນ. ຂໍແຕ່ວ່າເປັນຄົນຮູ້ຜູ້ດີ. ໂດຍ. ເອີ ກະສ່ຳນັ້ນແຫຼະ ຄືວ່າແຫຼະ ກະຢ່າງອື່ນມັນກະບໍ່ໄດ້ມີຄ່າປານໃດດອກພີ່ນ້ອງເອີຍເນາະ ຊິມາແຕ່ງເປັນລ້ານເປັນໂກດເປັນຕື້ກະຄືເກົ່າຫັ້ນແຫຼະ ຖ້າວ່າມາແລ້ວຢູ່ມັນຢູ່ນຳກັນບໍ່ໄດ້. ມີແຕ່ວ່າ ແລ້ວກະຫາເອົາເນາະ. ໂດຍ. ຊ່ອຍກັນສ້າງກັນສາເອົາ ໄປຊັ້ນເຖິກ 5 ລ້ານ ມາຂໍແມ່ເລີຍ. ມື້ອື່ນມື້ຮືບໍ່ຕ້ອງມາເລີຍ. ເປັນຫຍັງ? ໄວໂພດ ໄວໂພດ. ໂອ້ຍ ຍັງຊິລ້ຽງຫຼານຢູ່. ອໍ ຍັງລ້ຽງຫຼານໃສ? ນີ້ແຫຼະ ສະນັ້ນເຂົາໄປເຮັດງານ. ມັນກ່ຽວຫຍັງລະ ລ້ຽງຫຼານກັບເອົາຜົວ? ບໍ່ຢາກແລ້ວ. ໝໍນີ້ກໍແປກ. ກໍແລ້ວແຕ່ໂຕນັ້ນນະ ຂຶ້ນຢູ່ກັບໂຕສອງຄົນຄຸຍກັນ ຊິມື້ໃດກໍແລ້ວແຕ່ດອກ. ແຕ່ຈຶ່ງຖາມເພື່ອວ່າ ສົມມຸດວ່າລາວຊິມາຂໍອີ່ຫຼີ ໂຕຊິເອົານຳລາວເທົ່າໃດ? ກໍປະມານນັ້ນຫັ້ນແຫຼະ. ຕາຍ ກໍບາບໄປແລ້ວ ກໍຢາກໄດ້ຜົວເອງ 5 ລ້ານລາວກໍເອົາ. ຂ້ອຍແຕ່ວ່າຢູ່ນຳກັນແບບຮັກແພງກັນເນາະ ເຈົ້າເນາະ. ໂດຍ. ຮັບໄດ້ບໍ່ ລູກເຕົ້າດື້ໄດ໋ ລູກດື້ ຮັບໄດ້ບໍ່? ໄດ້. ໄດ້ບໍ່? ໄດ້. ຂ້ອຍມາຫຼິ້ນນະ ຍັງບໍ່ໄດ້ຂີ້ເດີ. ໂອ້ ບ້າ ຄວາມຮັກເດ້. ມັນກຳລັງມາແຮງ ບໍ່ຫຍັງກໍຢ່ານະ ລູກຊິຢຽບຫົວກໍບໍ່ວ່າດື້ນະ. ເຫິງໆໄປພຸ້ນແລ້ວບັດນີ້ ເຫັນແລ້ວຫົວນະ ອັນນະ ເຫັນໝົດແລ້ວນະ ອ້າຍຜ່ານມາໝົດແລ້ວ ບໍ່ຕົວະອ້າຍກໍໄດ້ ເລື່ອງພວກນີ້ນະ. ຕອນນີ້ເດ້ ຮັກແມ່ເຂົາເດ້ ບໍ່ດື້ ແນວໃດກໍບໍ່ດື້ ຊິຢຽບຫົວກໍບໍ່ດື້ໄດ້ດຽວນີ້ ເຮົາມັກໄດ້ຊະ ພີ່ນ້ອງເອີຍ. ເອີຍເນາະ ເອົາແນວນັ້ນເດີ ໂດຍ ໃຫ້ກັບກ່ອນໄດ້ຊະເດີ. ໂດຍ. ດຽວຈັ່ງແນວໃດກໍຄຸຍກັນ ແລ້ວແຕ່ໂຕ. ໂດຍ. ຍາກແດ່ເນາະ ຈ້ອຍເນາະ ນ້ອງມາຢູ່ນຳເນາະ. ບໍ່ຍາກ ບໍ່ຍາກ ບໍ່ຍາກເລີຍບໍ່? ບໍ່ ເຫັນວ່ານ້ອງມາຢູ່ນຳຫຼາຍຄົນນະ ມັນຍາກ. ບໍ່ກ່ຽວ ນ້ອງບໍ່ກ່ຽວ. ເຫັນວ່າບໍ່ມີໃຜ ມີນ້ອງມີນຸ່ງນະ ອັດປະຕູຕີແມວໂລດ. ນີ້ບໍ່ກ່ຽວ ນ້ອງນອນຢູ່ຫ້ອງນ້ອງບໍ່? ມີສອງຫ້ອງເດ້ ເພິ່ນມີສອງຫ້ອງ ພີ່ນ້ອງເອີຍ. ໄປ ຊັ້ນກັບກ່ອນໄດ້ເດີ. ໂດຍ ຂອບໃຈຫຼາຍ ຢູ່ດີມີແຮງ. ໂດຍ ບໍ່ໄດ້ມີແນວມາຝາກຄັບ ພີ່ນ້ອງເອີຍ ມື້ນີ້ ມື້ໜ້າພຸ້ນລະຊິ ເພາະຢ້ານບໍ່ເຈີ ມາມື້ວານນີ້ກໍເຫັນລັອກຮົ້ວບໍ່ເຈີ ກໍໄດ້ຜ່ານເຂົ້າມາເບິ່ງຊື່ ມາກໍດີໃຈແລ້ວ. ເຫັນແຕ່ປ້າບຸນ ບໍ່? ໂດຍ. ນັ້ນແຫຼະ ກໍມາຢ້ຽມຢາມເບິ່ງ ເຫັນແບບວ່າເປັນແນວໃດວະ ລຸ່ມຕຸ່ມເຕົ້າແທ້ວະ ພີ່ນ້ອງເອີຍເນາະ. ໄປຊັ້ນເດີ ກັບເດີນ້ອງເດີ. ໂດຍ. ໂດຍ ສູ້ໆ. ໂດຍ. ມາ ເອົາໄມ້ມາໃຫ້ແດ່ ໄປລົມກັບພໍ່ກັບແມ່ຫັ້ນແຫຼ້ວ. ເຮັດແນວໃດຊັ້ນ ຮັກແມ່ຮ້າງ ຕິດຊະນີແມ່ຮ້າງ. ໄປເຂົ້າໃນພຸ້ນ ໜາວ ລົມຫັ້ນ. ອັດປະຕູຕີແມວ ເອົາລົດຂຶ້ນເຮືອນ. ພີ່ນ້ອງເອີຍ ໄປ ເມືອກ່ອນບາດນີ້ນະ. ມາແຕ່ຫຍັງ ມາແຕ່ໃສ? ຜູ້ ອ້າຍມາແຕ່ພະລານ ມາແຕ່ຄືເກົ່າຫັ້ນແຫຼະ ມາແຕ່ວຽກແຕ່ງານ ພີ່ນ້ອງເອີຍເນາະ. ຮະ? ບໍ່ເຫັນໃນຮ້ານ ໄປວຽກຫວາ? ໃນຮ້ານໃສ? ໃນຮ້ານເຈົ້າຫັ້ນແຫຼະ. ເຂົ້າໄປພຸ້ນບໍ່? ໂອ້ ເຂົ້າໄປຫຼິ້ນນຳປູ ທຳມະດາ ເຂົ້າໄປຫຼິ້ນນຳປູ. ກາງເວັນນະບໍ່ຢູ່ດອກ ມີແຕ່ໄປກາງຄືນພຸ້ນແຫຼະ. ໄປ ຈັ່ງວ່າກັນພີ່ນ້ອງ. ໂອ້ຍ ໄປພີ່ນ້ອງ ບ່າວຕຽງກໍຂໍໂຕເດີນທາງກັບກ່ອນ ມີແຕ່ມາຢ້ຽມຢາມຖາມຂ່າວທາງເພື່ອນຈອຍເນາະ ກະລົມກັບຜູ້ບ່າວບ້ານດົງໝາກງຽວວ່າຊັ້ນ ກະຜູ້ບ່າວອາຍຸ 20 ປີເນາະ ກະນ້ອງເພິ່ນກະ ບ່າວຕຽງກະພໍເຫັນຢູ່ດອກ ເພາະວ່າກໍໄປຖ່າຍຄລິບนู่ນນັ້ນ ກະນ້ອງເພິ່ນກໍວ່າຮັກ ແຕ່ວ່າພໍ່ແມ່ເພິ່ນຍັງບໍ່ພ້ອມວ່າຊິໃຫ້ເອົາ ກໍຈັກຈັ່ງໃດ ກໍຕິດຕາມກັນຕໍ່ໄປເນາະພີ່ນ້ອງເນາະ. ກໍຈັກແນວຊິເວົ້າ ບ່າວຕຽງກໍແນວໃດກໍຢ່າດອກ ຂໍແຕ່ວ່າຮັກແພງກັນເນາະ. ເອົາ ຂໍໂຕເດີນທາງກ່ອນ ກັບກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ແນວໃດກໍລຸ້ນກັນຕໍ່ໄປພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ ບາຍບາຍ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ທັກທາຍສະບາຍດີຕອນຄ່ອຍຄ່ຳລົງແລງເນາະ. ມື້ນີ້ເຮົາກະມາຢ້ຽມຢາມທັງເພື່ອນຈອຍ ມາບ້ານດົງໝາກຢາງພີ່ນ້ອງເອີຍ ມື້ນີ້ຕອນຄ່ອຍຄ່ຳລົງແລງເນາະ. ພໍດີໄດ້ຍິນຂ່າວວ່າ ຄືວ່າໝານອີກແລ້ວວ່າຊັ້ນ ບໍ່ຮູ້ຈິງຫຼືບໍ່ພີ່ນ້ອງເອີຍເນາະ. ໝານອີກແລ້ວບໍ່? ຮະ? ໝານຢູ່ບໍ່? ເອົາໂດຍພ້ອມ ຕາຍຄັກແລ້ວບາດນີ້. ໄປຄືວ່າຫຼາຍແທ້ນີ້ ປາໂທ້ ຄືມາຫຼາຍຄົນແທ້. ສະບາຍດີນ້ອງ. ສະບາຍດີ. ໂອ້ ນ້ອງຊາຍເພິ່ນອັນນີ້ ມາຢູ່ພີ້ເລີຍບໍ່? ບໍ່. ມາຫຼິ້ນຊື່ໆ. ໂດຍ. ໂອ້ ຂັບລົດໄຖມາແຕ່ບ້ານພຸ້ນ. ແມ່ນ. ເອົ້າ ໂອ້ຍ ພີ່ນ້ອງເອີຍ ລົດໄຖ. ຈັກຊົ່ວໂມງຮອດນະ? ອອກມາແຕ່ບ້ານ 10 ໂມງ ມາຮອດພີ້ 7 ໂມງ. 7 ໂມງແລງ. ແມ່ນ. ໃສ່ນ້ຳມັນ 100,000. ໂອ້ ຄັກ ນີ້ ຢູ່ບ້ານໃດກໍ? ບ້ານໂນນສະຫວ່າງ. ເມືອງສອງຄອນບໍ່? ບໍ່ ເມືອງທ່າວັງທອງ. ເມືອງທ່າວັງທອງພຸ້ນນະ. ແມ່ນ. ໂອ້ ພີ່ນ້ອງເອີຍ 100 ກວ່າຫຼັກ ເກືອບ 200. ມັນກໍມາທາງຫຍັງ ທາງສຸຍຫັ້ນເດ້. ເຂົ້າທາງອັນເດ້ ທາງທັດໂພນຫັ້ນເດ້. ລັດເຂົ້າພຸ້ນບໍ່? ແມ່ນ. ເຂົ້າທາງທັດໂພນ ແລ້ວກໍແບບມີສອງແຍກຫັ້ນເດ້. ເຂົ້າໃສ່ກໍຢ່າ ແຕ່ມັນໄກຄືເກົ່ານະ. 100,000 ຮອດເສີຍເນາະ ເຕີມນ້ຳມັນ 100,000. ໂອ້ ພີ່ນ້ອງເອີຍເດີ ລາວອອກມາ 10 ໂມງ 11 12 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 9 ຊົ່ວໂມງ ຂັບລົດ. ໂອ້ ຮ້ອຍດີນີ້ ລົດຈັກບໍ່ມີບໍ່? ມີລົດຈັກນີ້. ອໍ ຄືເອົາຮຸບມາບັກຄັກແນ່ໃຊ່ຊັ້ນນະ. ມາໃຫ້ເອື້ອຍຂີ່. ມາໃຫ້ເອື້ອຍຂີ່. ແມ່ນ. ລົດໃຜສະຄັນນີ້? ຮະ? ແລ້ວໄປໃສ? ໄປໃສ? ໃສ ພີ່ນ້ອງເອີຍ ອັນນີ້ລົດນ້ອງບໍ່ນີ້? ໃສແລ້ວ ມັນໄປໃສແລ້ວ ຈ້ອຍ? ພີ່ນ້ອງເອີຍ ເອົ້າ ໄປໃສແລ້ວ ເຮີ້ຍ ເພື່ອນ ເຮັດຫຍັງ? ໃນໃດດຽວນີ້ ມັນລັອກແລັກແທ້. ສະບາຍດີ. ຢ່າຫົວ ຢ່າຫົວ ຍິ້ມ ຍິ້ມແບບມີເລດສະໄນ. ມີຫຍັງ? ໄຂ່ ມີໄຂ່ຢູ່ໃນຫ້ອງ. ຊິໃສ່. ຄໍຄືແດງຫັ້ນ ຄໍຄືດຳ. ບໍ່ມີ ບໍ່ມີ. ໂຕນີ້ ແມ່ ຖ້າເຮັດຫຍັງ? ຖ່າຍ ໝູ່ມາຫາບໍ່ຖ້າກໍໄດ້ ແມ່ນຜູ້ບ່າວ. ເຕັງບໍ່ໄດ້ສົນວ່າໂຕງາມຫຼືບໍ່ງາມນະ ດຽວນີ້ເຕັງບໍ່ໄດ້ສໍ້ເລື່ອງນັ້ນ ຍັງສໍ້ເລື່ອງອື່ນ. ຜູ້ລົດໄຖຈອດໃໝ່ໆ ລົດຜູ້ບ່າວ ລົດຜູ້ບ່າວ. ໃສຜູ້ບ່າວ? ຈັກໄປລີ້ເລີຍ ໄປລີ້ແລ້ວ. ໂອ້ ມາຕິ ຈັກຢູ່ໃສ. ໂອ້ ໝໍນີ້ ໄດ້ຜູ້ບ່າວມາແຕ່ໃສອີກເດ້? ດົງແງວ ດົງແງວ ຜູ້ບ່າວດົງແງວຫະ. ມາຮອດພີ້ເສີຍ. ມາຫຼິ້ນຊື່ບໍ່ ຫຼືມາຢູ່ນຳກັນ? ມາຫຼິ້ນ. ແມ່ນບໍ່? ໃສ ເອີ້ນມາດູ ເອີ້ນມາດູ. ໄປໃສ? ອາຍຫຍັງ? ເອີຍ ພີ່ນ້ອງເອີຍ ມັນໄປຫຼິ້ນບໍ່? ຮະ? ໃສ ມາພີ້ ມາຄຸຍກັນກ່ອນຈັກໜ້ອຍໜຶ່ງ. ງູຄົບໄດ້ຫັ້ນ ເຂົ້າແຈຫັ້ນນະ ກະທ່ອມນ້ອຍຫັ້ນ. ງູອັນເຫົ່າເຂົ້າຫັ້ນ ງູເວັນນີ້. ກິນເຂົ້າແລ້ວບໍ່? ຮະ? ກິນເຂົ້າບໍ່? ບໍ່ສໍ້ນະ ເຮີ້ຍ ເຂົ້ານ້ຳ ບໍ່ເວົ້າເລື່ອງເຂົ້າເລື່ອງນ້ຳນະດຽວນີ້. ນັ່ງບໍ່? ເອົາແລ້ວແຕ່ໂຕ ແລ້ວໂຕໃຫ້ນັ່ງ ແຕ່ກໍນັ່ງແຫຼະ ເຮືອນໂຕເນາະ. ໝໍນີ້ ເອົານ້ຳກິນກ່ອນ. ບໍ່ນະ ບໍ່ກິນກໍໄດ້ນະ ນີ້ຊິຖາມ. ໂຕກິນແລ້ວບໍ່ເຂົ້າແລງ? ກິນແລ້ວ. ກິນເຂົ້າກັບຫຍັງ? ກິນກ້ອຍ. ກ້ອຍຫຍັງ? ລາບຊີ້ນບໍ່? ໂດຍ. ມາແຕ່ເຮືອນດອງ. ໄປດອງຫຼານຢູ່ນາໄລດົງ. ເອີຍ ເມື່ອຍເລີຍ. ແຕ່ເວັນນີ້ບ່າວຍາວມາສັງເກດ ສັງເກດການ. ອໍ ຂ້ອຍຕຸ້ຍຂຶ້ນ. ມາຢູ່ ມາຢູ່ມື້ເວັນນີ້ກໍໄດ້. ມາບໍ່ເຫັນໃຜ ຈັກໄປໃສບຸບໍ່? ຫາກະມາຫວ່າງແລງ. ແອບຈັກໜ້ອຍນະ ໄປເບິ່ງຫຼານ ໄປເບິ່ງໄປ. ອ້າວ ບໍ່ນັ້ນໃຊ່ບໍ່? ອາຍໃຊ່ບໍ່? ໂອ້ຍ ພີ່ນ້ອງ ອາຍຫຍັງ ຈິງຈັງລະມາໂລດ. ແຕ່ບໍ່ຈິງຈັງກັນລະວັງ. ບໍ່ຢາກເຂົ້າກ້ອງ. ເປັນແນວໃດ? ຫຶ? ເປັນແນວໃດ? ຍັງເປັນຈັ່ງຊີ້ນີ້ແຫຼະ. ຄັ້ງນີ້ ຈັກແລ້ວ ຄັ້ງນີ້ບໍ່? ບໍ່ຮູ້. ອ່ະ ບໍ່ຮູ້ແນວໃດ ກໍໂຕເປັນຄົນຄຸຍ. ພໍ່ເຂົາບໍ່ມັກແມ່ຮ້າງ. ພໍ່ເຂົາບໍ່ມັກແມ່ຮ້າງ ແຕ່ລູກມັກ. ເມື່ອຍ ເຮັດແນວໃດບັດນີ້? ເອົາ ຕົວຄຸຍກັນແນວໃດ? ເອົາ ກໍເບິ່ງກັນໄປກ່ອນ. ມັນບໍ່ເບິ່ງແລ້ວ ມັນມາຮອດພີ້ແຫຼະ ມັນຊິເບິ່ງແນວໃດ? ເຫັນບໍ່? ຖາມເຂົາແດ່. ເອົານຳມາດູ. ເອົາ ເສັດເອົາໄມ້ອອກ. ເອົາໄມ້ອອກໄປ ໄປນຳໄປ. ເກີດຈະໂພດ. ໂອ້ຍ ໝໍນີ້ ຕາຍບໍ່ຫຼາບ ຈ້ອຍເອີຍ. ດຽວບໍ່ຕິແລ້ວ ເຮັດຈັ່ງໃດເນາະ. ໂອ້ຍ ບໍ່ຕຽງ ໄດ້ຍິນຂ່າວແວ່ວໆມານະເນາະ ວ່າແບບມີຜູ້ບ່າວແບບຄ້າຍໆວ່າ ນີ້ແຫຼະ ລຶກຊຶ້ງແລ້ວນະ. ກໍເລີຍມາຖາມຂ່າວ ຖາມຂ່າວເບິ່ງເປັນແນວໃດ. ກໍບໍ່ໄດ້ວ່າດອກເນາະ ເຮົາຊິເຮັດຈັ່ງໃດ ແຕ່ວ່າເພິ່ນຊິເປັນແນວໃດຈັ່ງໃດ ກໍເຮົາກໍບໍ່ຈັກຄວາມຊິວ່າ ເພາະວ່າມັນກໍຊີວິດໃຜຊີວິດລາວ ໃຫ້ເພິ່ນເລືອກເບິ່ງເອງຫັ້ນແຫຼະພີ່ນ້ອງເອີຍ. ແຕ່ກໍດ້ວຍຄວາມເປັນຫ່ວງເປັນໃຍ ກໍມາຖາມຂ່າວຖາມຄາວ ເຮັດແນວໃດເນາະ ຢ້ານວ່າເວລາມັນເປັນມາຫັ້ນນະ ກະໂທຫາບໍ່ຕຽງຄືເກົ່າ ຄືພີ່ນ້ອງເຫັນແຕ່ກ່ອນຫັ້ນແຫຼະ. ຖ້າມັນບໍ່ມີຫຍັງ ຢູ່ກິນສະບາຍກະບໍ່ມີຫຍັງ ແຕ່ວ່າຖ້າມັນມີມາກະເອົາຄືເກົ່າ ພີ່ນ້ອງເອີຍເນາະ. ກະໂທຫາບໍ່ຕຽງນີ້ແຫຼະ ຕ້ອງມາແກ້ໄຂໂນ່ນນີ້ນັ້ນ. ພີ່ນ້ອງກະຈົນຊິໄຫ້ຮ້ອງທ້ອງແຕກ. ຈັກອີ່ຫຍັງອີ່ຫຍາ ມາລຸມມາຕຸ້ມຢູ່ ແຕ່ວ່າກະບໍ່ຕຽງແກ້ໄຂຂີ້ຄາຍໃຫ້ຜ່ານພົ້ນມາແລ້ວ. ຖ້າບໍ່ສ້າງເອົາໃໝ່ອີກ ຈັກແນວຊິວ່າ ຟັງເບິ່ງພີ່ນ້ອງ ອັນໃດກໍຈັ່ງວ່າກັນ. ດຽວຖ້າເພິ່ນໄປນຳຜູ້ບ່າວເພິ່ນກ່ອນເນາະ. ມາເບິ່ງໜ້າຄ່າຕາເປັນແນວໃດພີ່ນ້ອງເອີຍ. ສະບາຍດີ. ໃສ່ ຫຼີຫຍັງ? ສະບາຍດີ. ໂອ້ຍ ມາ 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 ເວົ້າປານບໍ່ເຄີຍເຫັນກັນເດ້. ມາ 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 ມາແຕ່ເຫິງແຫຼະ. ເຄີຍສຳພາດແລ້ວຕິ? ຊິມາຫວ່າງອັນນີ້ນະ. ຫື? ມາຫວ່າງຫົວຄ່ຳ. ແມ່ນບໍ່ ຫົວຄ່ຳ? ຊິເມືອຢູ່ບໍ່ມື້ນີ້? ເມືອ. ແມ່ນບໍ່? ເອົາມານັ່ງກ່ອນພີ່ນ້ອງເອີຍ. ໜີບໃສ່ຄໍເສື້ອ ໜີບໃສ່ຄໍເສື້ອໃຫ້ລາວແດ່. ຫຍັບໄປ. ໂອ້ຍ ຫຍັບໄປ. ໄຟຊັອດ. ໂອ້ຍ ເຮັດຫຼິ້ນໂຕ ເບິ່ງມັນ ວ່າຈະຕູດມາອີກ. ໂອ້ຍເນາະ ກ້ອງມັນບໍ່ເຫັນ ມຸມກ້ອງບໍ່ເຫັນ. ຫຍັບໄປ ຊິຖາມ ມຸມກ້ອງບໍ່ເຫັນ. ຈັກປີກໍ? ອາຍຸ 20 ປີ. ໂອ້ຍ ພີ່ນ້ອງເອີຍ ຕາຍ ຜູ້ເຖົ້າ ຍັງບໍ່ຕາຍ ເນາະ. ໂອ້ຍ ພີ່ນ້ອງເອີຍ ເຮືອນຢູ່ໝ່ອງໃດເກາະ? ອ້າຍຄືວ່າ ຫ້ອງການບ້ານ. ຢູ່ຫ້ອງການບ້ານເລີຍບໍ່? ໂດຍ. ຫ້ອງການບ້ານນີ້ ເຮືອນ ຮືອນສາວນາງແລ້ວເນາະ ສາວນາງແມ່ຮ້າງເນາະ ໄອ້ໄປຊ່ວຍອ້າຍກີ້ແມ່ນບໍ່? ໂດຍ. ແລ້ວກະ ກັບສາວແຕວ ເຈົ້າເຄີຍໄປຊ່ອຍ. ສາວແຕວມັນຢູ່ຝັ່ງນັ້ນ. ຝັ່ງນັ້ນ ຝັ່ງນັ້ນ. ແຕ່ວ່າອັນນີ້ມັນຢູ່ຝັ່ງພີ້ ເປັນເຮືອນ ໃກ້ເຮືອນເຂົານ້ອງເທບນະ ພີ່ນ້ອງເອີຍ. ໂດຍ. ແຖວໆນັ້ນແຫຼະ ແຖວເຮືອນນ້ອງເທບ ເຮືອນນ້ອງສາວປານີແມ່ຮ້າງນັ້ນແຫຼະ. ໂດຍ. ແຖວນັ້ນແຫຼະ ແຖວນັ້ນແຫຼະ. ໄປເຫັນກັນຢູ່ໃສ? ເຫັນໃນເຟສນັ້ນແຫຼະ. ເຫັນໃນເຟສ. ເມື່ອຍເດ້ ພີ່ນ້ອງເອີຍ. ບໍ່ ຖາມນີ້ ຮູ້ຢູ່ບໍ່ວ່າເປັນແມ່ຮ້າງ? ຮູ້. ຮູ້ຢູ່. ເປັນຫຍັງຈຶ່ງຢາກລົມມາຖາມ? ເປັນຫຍັງ? ຢາກລົມຫັ້ນແຫຼະ. ຢາກລົມ. ໂດຍ. ບໍ່ຕິບໍ່? ມີລູກມີເຕົ້າບໍ່ຕິບໍ່? ບໍ່ຕິ. ມັນກະ ໂອ້ ບໍ່ທຳມະດາເວີຍ. ບໍ່ມີຂອງບໍ່ຈ້ອຍ? ບໍ່. ໂອ້ 20 ປີ ພີ່ນ້ອງເອີຍ. ຊື່ຫຍັງກ່ອນລະ? ຊື່ທ້າວມາ. ຮະ? ຊື່ທ້າວມາ. ບ່າວມາຊະເນາະ. ບ່າວມາບ້ານດົງໝາກແງວ ກະພຸ້ນແຫຼະ ພີ່ນ້ອງຮູ້ຈັກດີຢູ່ດອກ ບ້ານດົງໝາກແງວ ບໍ່ຕຽງກໍໄປດຸໆ. ແຕ່ວ່າສະໄໝນັ້ນນ້ອງເພິ່ນໜ້າຈະຍັງ 10 ປາຍປີຢູ່ດອກ ອ້າຍເຂົ້າໄປໃໝ່ໆເນາະ. ໂດຍ. ແຕ່ວ່າຍັງຮຽນຢູ່ຊ່ຳຈັກ ຮຽນຢູ່ບໍ່? ຍ້າຍແລ້ວ. ແຕ່ກີ້ຫັ້ນນະ ຮຽນຈົບຮອດໃສ? ຮອດ ປ.5. ແລ້ວເຮັດຫຍັງຢູ່ ຢູ່ບ້ານ ເຮັດວຽກເຮັດງານຫຍັງ? ຊ່ວງນີ້ກໍເຂົ້າໂຮງງານ. ເຂົ້າໂຮງງານນ້ຳຕານ. ເຂົ້າເຮັດໂຮງງານຢູ່ແກ້ງແຮດບໍ່? ໂດຍ. ແຕ່ ພີ່ນ້ອງເອີຍ ຍັງເອົາກັນເດີ. ເອົາເລີຍ ຕົວຊິໄປໃສກໍຄຸຍໃຫ້ມັນຮູ້ເລື່ອງກ່ອນກວ່າ. ກໍຖາມກັນ ມາເຫັນກັນແລ້ວກໍຖາມ ຊິໄດ້ຮູ້ຈັກກັນວ່າມັນເປັນແບບໃດ. ໂດຍ. ຊິເຮັດຈັ່ງໃດ ທີ່ໄປທີ່ມາມັນເປັນແນວໃດ ເນາະ. ມີແຕ່ວ່ານ້ອງຈິງຈັງຄັກແນ່ບໍ່? ໂດຍ. ຈິງຈັງ. ຢ່າວ່າລົມຫຼິ້ນໆໄປຫົວໆມ່ວນໆ ຊິບໍ່ແມ່ນບໍ່? ບໍ່ຫຼິ້ນດອກ. ຊິເອົາອີ່ຫຼີ. ບໍ່ເອົາ ເອົາແບບເອົາເປັນເມຍອີ່ຫຼີບໍ່? ສົມມຸດວ່າທາງນີ້ພ້ອມນະ ເອົາໄດ້ບໍ່? ໄດ້ບໍ່? ໄດ້ດອກຄັນພ້ອມ ດຽວນີ້ຂ້ອຍຍັງບໍ່ພ້ອມ. ບໍ່ຕ້ອງເວົ້າເລື່ອງວ່າເງິນຄຳອີ່ຫຍັງຫັ້ນນະເນາະ ບໍ່ຕ້ອງເວົ້າກະດຶງ ແຕ່ວ່າເວົ້າໃຈເຮົານີ້ນະ ໃຈເຮົານີ້ແບບໂອເຄແມ່ນບໍ່? ເອົາໄດ້. ໄດ້. 32 ປີເດ້ເນາະ. ໂດຍ. ໄດ້ບໍ່? ໄດ້. ຕາຍແລ້ວ ມັນຊ່ຳເກືອບທົບໜຶ່ງອະ ພີ່ນ້ອງເອີຍ ມັນ 20 ປີລະ ຊ່ຳເກືອບເຄິ່ງໜຶ່ງເລີຍອະ. ໂອ້ ແຕ່ອັນນີ້ຖາມແບບເວົ້າແບບບໍ່ຕ້ອງຊີຣຽສເດີ. ໂດຍ. ເວົ້າຖາມແບບເວົ້ານົວຫົວມ່ວນ ແບບຖາມແບບຫຼິ້ນໆ ຕາມສະໄຕແບບຄິດວ່າອ້າຍນ້ອງຊະ. ໂດຍ. ເປັນຫຍັງຈັ່ງບໍ່ລົມຜູ້ສາວ? ເອົ້າ. ເຄີຍລົມແລ້ວ ເພິ່ນແບບລົມຫຼິ້ນວ່າຊື່ ລົມເພິ່ນກໍບໍ່ໄດ້ຈິງຈັງ. ເອົ້າ ມັນຄືມັນມີຄົນຈິງຈັງເດ້ ມັນກໍບໍ່ອຶດ. ອ້າຍຢາກຮູ້ແບບວ່າຈຸດປະສົງທີ່ເປັນຫຍັງຕ້ອງຢາກມັກແມ່ຮ້າງນີ້ນະ ທັງຜູ້ສາວກໍອຶດ ບໍ່ອຶດ ແລະນ້ອງກໍອາຍຸນ້ອຍພ້ອມ ມີສິດເລືອກໄດ້ແມ່ນບໍ່ລະ? ເລືອກໄດ້ ເລືອກໄດ້ອີກຫຼາຍອະນະ. ໂດຍ. ອ້າຍຢາກຮູ້ຈຸດນີ້ນະ ລອງເວົ້າເບິ່ງ ເປັນຫຍັງນະ ສາເຫດນັ້ນນະ. ໜຶ່ງມາກໍເອົາໃຈຍາກຜູ້ສາວ. ອໍ ເດັກນ້ອຍເອົາໃຈຍາກ. ໂດຍ. ອັນນີ້ເອົາໃຈງ່າຍບໍ່? ເອົາໃຈງ່າຍ ເອົາໃຈງ່າຍ ເພິ່ນໃຫຍ່ແລ້ວເດ້. ຜູ້ໃຫຍ່. ໂດຍ. ຈະຮູ້ໄດ້ຈັ່ງໃດນີ້ ທັນໄດ້ມາຢູ່ນຳກັນເທື່ອ. ເພິ່ນໃຫຍ່ ເພິ່ນຮູ້ຈັກຄວາມເລີຍ. ຄິດແບບນັ້ນ. ໂດຍ. ແລ້ວກໍບໍ່ໄດ້ຕິຕິອາຍຸອານາມຕິ? ບໍ່ ບໍ່ຕິ. ຢ້ານວ່າສຳລັບສ່ວນໂຕອ້າຍນີ້ ມັນກໍຕິຢູ່ໃດ໋ ແຕ່ກ່ອນເປັນໄວລຸ້ນນີ້ ຢ່າໂລດແມ່ຮ້າງນີ້ ໂອ້ໂຫ ອາຍຸຜູ້ຍິງຫຼາຍກວ່າໜ້ອຍໜຶ່ງນີ້ ຍັງບໍ່ຢາກຄຸຍແລ້ວ. ອັນນີ້ເວົ້າຈາກໃຈອ້າຍນະ ສ່ວນໂຕອ້າຍ. ໂດຍ. ກໍບໍ່ໄດ້ວ່າດອກວ່າເຂົາໃນນັ້ນນີ້ ແຕ່ວ່າຮູ້ສຶກວ່າ ໂອ້ ແບບເຮົານ້ອຍກວ່າແລ້ວ ໄປຫາຜູ້ສາວຊະເນາະ. ແມ່ນ ກໍຕ້ອງເອົາຜູ້ສາວຊະຫັ້ນນະ ແບບຢ່າງບໍ່ໄດ້ກໍຊ່ຳກັນນີ້ ໂອເຄ ອ້າຍໂອເຄ ສຳລັບສ່ວນໂຕອ້າຍທີ່ເປັນໄວລຸ້ນນະ. ໂດຍ. ສົມມຸດວ່າອ້າຍ 20 ປີ ກໍຕ້ອງຜູ້ສາວກໍຕ້ອງ 20 ປີ ຫຼືລື່ນປີໜຶ່ງອີ່ຫຍັງກໍໄດ້ຢູ່ນະ ແຕ່ນີ້ລໍໄປ 31 ເດ້. ອັນນີ້ເຮົາເວົ້າແບບເວົ້າກັນຫຼິ້ນໆເນາະ. ໂດຍ. ແບບບໍ່ແມ່ນຈິງຈັງ ບໍ່ໄດ້ມີຫຍັງດອກ ກໍເວົ້າແບບຫັ້ນນະ. ໂດຍ. ຢາກຮູ້ໃຈວ່າມັນເປັນຫຍັງຫັ້ນນະເນາະ. ຖ້ານ້ອງເປັນຜູ້ບ່າວ ໝໍຈ້ອຍເປັນຜູ້ສາວນີ້ ອ້າຍຊິບໍ່ຖາມເລີຍ ຢາກລົມມັນເປັນເລື່ອງປົກກະຕິແມ່ນບໍ່? ໂດຍ. ຢາກລົມຫຼິ້ນກັນກໍຫຼິ້ນໄປໂລດ ແຕ່ວ່າອັນນີ້ ອ້າຍມາແບບ ເຮີ້ຍ ຫັ້ນນະ ທັງໆທີ່ມີຮ້າງ ມີລູກໜຶ່ງ ອາຍຸກໍຫຼາຍກວ່າ ນ້ອງເປັນຜູ້ບ່າວ ມັນເປັນຫຍັງຈັ່ງມາມັກຫັ້ນນະ ຄວາມໝາຍນະ ກໍຍັງງົງຈຸດນີ້ແຫຼະ. ໂອ້ຍ ເຮັດເອີຍ ຄາລົມດີບໍ່? ດີ. ດີບໍ່? ຄວາມເວົ້າຄວາມຈາກໍດີ. ດີ. ດີ. ເບິ່ ບໍ່ເຫັນຕອນຂ້ອຍດ່າ. ຮູ້ແລ້ວບໍ່ນີ້ ຂອງແທ້ເປັນແນວໃດ? ບໍ່ຢ້ານບໍ່? ບໍ່ຢ້ານດອກ. ບໍ່ຢ້ານດອກ. ໂອ້ ຕາຍແລ້ວ ພີ່ນ້ອງເອີຍ ຄືດີແທ້ ໄປເຮັດບຸນຫຍັງມາ ຈ້ອຍ? ເຮັດນຳຄົນນີ້ແຫຼະ. ເຮັດນຳຄົນເນາະ. ເຂົ້າວັດເຂົ້າວາ. ເຂົ້າວັດເຂົ້າວາ. ເຂົ້າໄປຫຍັງວັດນະ? ຮະ? ບໍ່ແມ່ນເຕັງພາເຂົ້າບໍ່? ເຂົ້າກໍໄປຍາມບາດຍາຄູບໍ່? ໂອ້ ອ່ະ ຖາມອັນ ກະຢ່າມັນດອກ ພີ່ນ້ອງເອີຍເນາະ ກໍວ່າ ກໍເພິ່ນຮັກກັນ ກໍບໍ່ເປັນຫຍັງຫັ້ນນະ ກໍເປັນສິ່ງ ຄວາມຮັກເປັນສິ່ງທີ່ດີ ແຕ່ຂໍໃຫ້ຮັກກັນອີ່ຫຼີອໍລໍ ຢ່າໃຫ້ເປັນຄືທີ່ຜ່ານມາຫັ້ນນະ. ມີແຕ່ວ່າ ເລີ່ມລົມກັນແຕ່ແລກໆຫັ້ນ ໃຜເປັນຄົນແບບຕັກໄປກ່ອນ ສົ່ງໄປກ່ອນ? ນາ ນີ້ ມີຫຼັກຖານຢູ່. ຢ່າ ເທ່ບໍ່ນີ້? ໂອ້ ເຂົາຍົກໂປ້ມາ. ເຂົາຍົກໂປ້ມາ. ເພິ່ນໂທໄປຫາຂ້ອຍເລີຍ. ໂທເລີຍ. ໂທເລີຍ. ຜູ້ນັ້ນຍົກໂປ້ ຜູ້ນີ້ໂທເລີຍ. ຢ່າເດ້ ມີຫາກມັນໄຟແຮງເດ້ ເວົ້າຢູ່. ທາງນີ້ແຄ່ຈິ້ມ ຈິ້ມນະພີ່ນ້ອງ ຍົກໂປ້ແກັກໄປ ທາງນີ້ໂທເລີຍ. ໂອ້ ຕຸຄືແນ່ນອນແທ້. ຍັງຮູ້ວ່າໃຜໂທມາ. ແມ່ນບໍ່? ຍັງບໍ່ໄດ້ໂທ ວ່າຊິຮູ້. ໄປຄຸຍເບິ່ງເນາະ ຄຳແລກເປັນແນວໃດ ຄຸຍແນວໃດກ່ອນ? ຄຳແລກ ຈື່ບໍ່? ກໍລົມກັນປົກກະຕິ. ບໍ່ແຫຼະ ຄຳແລກນີ້ນະ ໂທຖາມ ຖາມໂທໄປນີ້ປັກ. ບໍ່ຈື່. ຕ້ອງຖາມເດ້ ແມ່ນໃຜ ໂທມາຫຍັງບໍ່? ແນວນັ້ນແຫຼະ. ເພິ່ນວ່າຢາກລົມນຳ ເນາະ. ກະຮູ້ບໍ່ເນາະ? ຮູ້ບໍ່ວ່າຄືອ້າຍມາຊ່ອຍ ແລ້ວກະແບບຄືຄົນທົ່ວໄປຄົນອື່ນ? ຮູ້ເບິດ. ຮູ້ເບິດ. ພີ່ນ້ອງເອີຍ ເບິ່ງຄລິບຕະຫຼອດ. ເບິ່ງຄລິບຕະຫຼອດ. ໂດຍ. ເບິ່ງຕັ້ງແຕ່ໄຫ້ຢູ່ກະທ່ອມນ້ອຍພຸ້ນບໍ່? ໂດຍ. ໂອ້ ຕາຍ ເຮີ້ຍ ຄືເຄງວ່າຕ້ອງພ້ອມແຫຼະ ລະດັບນີ້ນະ ເນາະ. ເພາະວ່າພ້ອມຄືແບບນ້ອງເພິ່ນນີ້ເບິ່ງມາເບິດແລ້ວນະ ສຶກສາມາເບິດລະ ວ່ານ້ອງເພິ່ນນີ້ເປັນຄົນແບບໃດ ຫົວນອນປາຍເທົ້າຢູ່ໃສ ແບບຕົ້ນກຳເນີດແບບໃດ ມີລູກມີເຕົ້າ ບໍ່ຕ້ອງເວົ້າເຖິງແຫຼະ ຮູ້ເບິດລະ ຄືພ້ອມແລ້ວນະ ພີ່ນ້ອງເນາະ. ບໍ່ໄດ້ ບໍ່ໄລ່ມາ. ທີ່ໃດເຮີ້ຍ ບໍ່ໄລ່ພາເລາະ ບໍ່ໄລ່ພາເລາະ. ພີ່ນ້ອງເນາະ ໃຊ່ໃຜ ທ່ານນີ້ໃຜເຫັນບໍ່? ມາຢູ່ນີ້ ທ່ານນີ້ໃຜສຳພາດບໍ່? ຍັງ. ຍັງຢູ່ບໍ່? ຍັງບໍ່ເຫັນ. ມາຈັກເທື່ອລະ? ສີ່ເທື່ອນີ້. ສີ່ເທື່ອແລ້ວ. ມາແລ້ວເມືອ. ມາແລ້ວກໍເມືອ. ຕັ້ງມາລົມນີ້ບໍ່? ມາລົມມາຫຼິ້ນຊື່ໆນີ້ຕິ? ແມ່ນບໍ່ຈ້ອຍ? ໂດຍ. ເວົ້າເທື່ອໃດ? ຄັ້ງແລກມາ ສ່ຽວເພິ່ນນັດເບິ່ງສ່ຽວຂ້ອຍ. ນັດເບິ່ງສ່ຽວ. ນັດເບິ່ງສ່ຽວແບບໃດນະ? ສ່ຽວມາພໍ້ກັນ. ສ່ຽວກັບສ່ຽວມາພໍ້ກັນ. ສ່ຽວນ້ອງນະ? ໂດຍ. ມາຫາຜູ້ສ່ຽວຜູ້ນີ້. ແມ່ນ້ອງຕູນ. ຫຶ? ໃຜ? ຜູ້ບ່າວ. ວ່າແມ່ນ້ອງຕູນ. ແມ່ນ້ອງຕູນໃສວະ? ນັ້ນແຫຼະ ກົກລະມຸດຫັ້ນແຫຼະ. ກົກລະມຸດ. ກົກລະມຸດ. ຜົວເພິ່ນເສຍຫັ້ນແຫຼະ. ແລ້ວເຮັດແນວໃດບັດນີ້? ເລື່ອງຕໍ່ໄປຊິເຮັດແບບໃດ? ແບບຄິດວ່າຊິອັນນັ້ນບໍ່? ຊິຂໍຊິຫຍັງແບບໃດຈັ່ງໃດ? ຄຸຍກັນແນວໃດ? ຫຼືວ່າຫາເງິນໄດ້ກ່ອນ ຫຼືວ່າຈັ່ງຊີ້ນະ? ຫາເງິນໄດ້ກ່ອນ. ຊິເອົາກັນອີ່ຫຼີເນາະ. ໂດຍ. ພໍ່ແມ່ຢ່າເບິ່ງຢູ່ເດີ. ເອົາ ເວົ້າ ກະໄດ້ຍິນວ່າໝໍຈ້ອຍເວົ້າຄືວ່າພໍ່ແມ່ບໍ່ພ້ອມຊະບໍ່? ຫຼືວ່າແນວໃດ? ເພິ່ນບໍ່ໃຫ້ເອົາ. ເພິ່ນບໍ່ໃຫ້ເອົາ. ແຕ່ວ່ານ້ອງຫາມັກແມ່ນບໍ່? ມັກ. ແລ້ວຊິແກ້ໄຂແນວໃດຈຸດນີ້ນະ? ຈຸດໆນີ້? ຍັງບໍ່ຮູ້. ຍັງບໍ່ຮູ້. ພີ່ນ້ອງ ພໍ່ແມ່ບໍ່ໃຫ້ເອົາ ເພິ່ນວ່າ ໂຕຊິເອົາຫຍັງຕ້ອງເປັນຜູ້ບ່າວ ເພິ່ນວ່າ ໄປຫາເອົາຜູ້ສາວ. ນີ້ ກໍເພິ່ນກໍເວົ້າຄືອ້າຍນີ້ເນາະ. ເວົ້າຄືກັນ. ໃນໃຈເພິ່ນກໍຢາກໃຫ້ເອົາຜູ້ສາວແມ່ນບໍ່? ແນວ ໂດຍ. ໂອ້ ເຈົ້າເປັນຜູ້ບ່າວ ເຈົ້າເອົາຜູ້ສາວ ລາວວ່າ. ເຈົ້າຊິເອົາຫຍັງແມ່ຮ້າງ ວ່າ. ລາວວ່າ ຄັນຂ້ອຍເວົ້າ ເຈົ້າຢ່າຄຽດ. ກໍບໍ່ເປັນຫຍັງ ເຮັດໄດ້ ມັນຄວາມຫ້າມ ແມ່ອ້າຍຄືກັນ ແຕ່ກ່ອນ ຄືອ້າຍຊິເອົາເມຍ ເພິ່ນກໍບໍ່ໃຫ້ເອົາ ແຕ່ອ້າຍເອົາ ອ້າຍໄປເລີຍ ຊິລະມາແລ້ວກໍບໍ່ເມືອເລີຍ. ໂດຍ. ບໍ່ຖຽງ ມີເວົ້າອີ່ຫຼີເດ້ນີ້ ເມຍຄົນກ່ອນນະ ຊື່ໃບຄືກັນ ນັ້ນແຫຼະ ເພິ່ນກໍບໍ່ໃຫ້ເອົາ. ໂດຍ. ເພິ່ນວ່າຍັງບໍ່ໄດ້ຕິຫຍັງ ອັນນັ້ນກໍເພິ່ນວ່າຍັງນ້ອຍຢູ່ 16 17 ປີນະ ຜູ້ສາວຫັ້ນ 14 ປີ 15 ປີ ມັກໄດ້ ແຕ່ເຮົາມັກ ໂອ້ຍ ຍັງນ້ອຍຢູ່ ບໍ່ຈັກຄວາມວ່າ ແມ່ບໍ່ໃຫ້ເອົາ ພໍ່ກໍບໍ່ພ້ອມ ໄປນອນເລີຍ ຂ້ອຍເຮັດ ບໍ່ເມືອເລີຍ. ເອົາອີ່ຫຼີ ນີ້ເລື່ອງຈິງພີ່ນ້ອງເອີຍ ກໍມັນຄາໄດ້ເດ້ ມັນຄາໄດ້ ຄາຈໍລໍ ແລ້ວກໍຈຳເປັນຕ້ອງໄດ້ໄປຂໍ ດຽວໃສ່ສູດໃຫ້ເດີ ເທີຢາກໄດ້ກໍໃສ່ສູດໃຫ້ກໍໄດ້ ເອົາ ມັນຄາແລ້ວ ເຮັດຈັ່ງໃດ ພໍ່ແມ່ກໍເວົ້າບອກແລ້ວ ບັດນີ້ລູກໂຕໄປນອນນຳເພິ່ນໄດ້ແມ່ນບໍ່ລະ? ໂດຍ. ແຕ່ທ່ານເຮັດແລ້ວຫວາ ທ່ານເຮັດແລ້ວຫວາ ນີ້ ຍິ້ມ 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 ເລີຍຕ້ອງໄປຄອບຈັ່ງໃດ. ເຮັດສູດນັ້ນກໍໄດ້. ເອົາແມ່ບໍ່ໃຫ້ເອົາ ກໍຮັກເຮັດໄດ້ ຖ້າມັນຮັກ ແລ້ວແຕ່ວ່າຄຸຍກັນເບິ່ງເນາະ ພີ່ນ້ອງເນາະ. ແຕ່ພໍ່ແມ່ເຈົ້າມີລູກຈັກຄົນ? ຫ້າຄົນ. ເພິ່ນກໍຄືຫວັງດີຫັ້ນແຫຼະເນາະ. ນ້ອງເປັນຄົນທີເທົ່າໃດ? ຜູ້ທີສອງ. ຜູ້ທີສອງ ທີ່ ໂອ້ ມີນ້ອງອີກເດ້ເນາະ. ມີນ້ອງອີກ. ອັນຜູ້ໃຫຍ່ນະ ເອື້ອຍຫຼືອ້າຍ? ອ້າຍ. ອ້າຍ ໄດ້ເອົາເມຍແລ້ວ? ຍັງ. ຫັ້ນເດ ຍັງບໍ່ໄດ້ເອົາ. ຍັງບໍ່ໄດ້ເອົາອີກ. ຍັງບໍ່ໄດ້ເອົາຈັກຄົນນະ. ມັນຊິເອົາ ຍັງບໍ່ມີໃຜເປັນຄອບຄົວຈັກຄົນນະ ພີ່ນ້ອງເອີຍ. ຄ້າຍວ່າຊິສ້າງຄອບຄົວຄົນແລກ ກໍມາເອົາແມ່ຮ້າງເດ້. ກະອັນນີ້ມັນກະເປັນສິ່ງທີ່ພໍ່ແມ່ກະຢາກຫ້າມຢູ່ແລ້ວ ຄອບຄົວໃດຄືກັນຫັ້ນນະ. ເຖິງຊິຜູ້ສາວໄປເອົາພໍ່ຮ້າງກໍຄືກັນໄດ໋ ເພິ່ນກໍຕ້ອງບອກວ່າ ໂອ້ ແມ່ນເບິ່ງຄັກເດີລູກເດີ ນັ້ນນີ້ ເພິ່ນກໍຕ້ອງແບບວ່າບໍ່ຢາກພ້ອມນຳ. ແຕ່ວ່າທັງເບິດທັງມວນກໍສຸດແຕ່ວ່າຖ້າລູກບໍ່ຟັງຫັ້ນນະ ທີ່ບໍ່ຕຽງເຫັນມາໃນບ້ານ ລູກບໍ່ຟັງ ຈັ່ງໃດກໍຊິເອົາ ຈັ່ງໃດກໍຢາກໄດ້ ມັນກະຫ້າມບໍ່ໄດ້ດອກ. ຫ້າມບໍ່ໄດ້. ຫ້າມບໍ່ໄດ້ ເພາະວ່າມັນໃຈເຮົາເດ້ ເຮົາກໍບໍ່ໄດ້ເຮັດຜິດຫຍັງນະ ພີ່ນ້ອງເອີຍ ເຮົາບໍ່ໄດ້ເຮັດຜິດຫຍັງນະ ແຕ່ເຮົາຢາກໄດ້ແມ່ຮ້າງຊື່ໆນະ ມັນປະມານນັ້ນ ເຮົາບໍ່ໄດ້ຜິດຫຍັງ ບໍ່ໄດ້ໄປເຮັດຜິດກົດໝາຍ ບໍ່ໄດ້ໄປລັກຂະໂມຍເອົາຫຍັງເອົາໄປ ແຕ່ວ່າເຮົາຢາກໄດ້ແມ່ຮ້າງນີ້ນະ ປະມານນັ້ນ. ແຕ່ກໍບໍ່ໄດ້ຖອຍບໍ່? ພໍ່ແມ່ເວົ້ານັ້ນກໍບໍ່ໄດ້ຖອຍຕິ? ບໍ່ໄດ້ຖອຍ ບໍ່ຖອຍ. ລົດຈັກເພິ່ນຍັງບໍ່ໃຫ້ເອົາມາ. ໂອ້ ຊິເອົາໄປຫຍັງວະ? ຊິໄປຊື້ຂອງກິນແຖວຕະຫຼາດເຊໂນແຫຼະວະ. ຍ່າງຫຼາຍກໍເມື່ອຍວະ. ໄປເຮັດວຽກມາກໍເມື່ອຍແລ້ວວະ. ຍັງວ່າຊິຍ່າງໄປຊື້ກັບເຂົ້າກັບນ້ຳຢູ່. ກໍວ່າ ພີ່ນ້ອງເອີຍ ບອກວ່າແມ່ວ່າມາຊື້ລົດຈັກ ບໍ່ແມ່ນ ມາຊື້ຂອງກິນ. ໂດຍ. ມາຫາຜູ້ສາວພີ້. ໂອ້ຍ ຕາຍແລ້ວພີ່ນ້ອງເອີຍ. ເອົາ ຄ່ອຍໄປ ຖ້າເປັນແນວນັ້ນເນາະ ຖ້າມັນເປັນແນວນັ້ນກໍຄ່ອຍລົມ ຄ່ອຍເວົ້າ ຄ່ອຍຍົວະໄປແຫຼະ ເຮັດແນວໃດຖ້າໂຕມັກ. ພີ່ນ້ອງກໍໃຫ້ເພິ່ນເຮັດ ໃຫ້ເພິ່ນເຫັນໃຈ. ແລ້ວກໍຮູ້ນິໄສໃຈຄໍກັນລະບໍ່? ຄຸຍກັນແຕ່ດົນແລ້ວ? ບໍ່ແມ່ນ 4 ເດືອນນີ້ບໍ? ແຕ່ວ່າຮູ້ແລ້ວບໍ່ນິໄສກັນ? ຮູ້ແລ້ວ. ຮູ້ເບິດແລ້ວ? ໂດຍ. ຮັບໄດ້ຕິ? ກໍເບິ່ງກັນຄັກແນ່ກ່ອນຫັ້ນນະ. ໂດຍ. ເບິ່ງນິໄສໃຈຄໍກັນວ່າ ຈັ່ງວ່າ ມັນຊາ ອ້າຍເຄີຍພາດມາກັນນັ້ນແຫຼະ ຄືອ້າຍເວົ້າຫັ້ນແຫຼະ. ໂດຍ. ອັນ ຄຸຍກັນຫ້າມື້ ສີ່ມື້ ມື້ທີຫ້າເອົາເລີຍ ເຮັດ ບໍ່ຈັກນິໄສກັນ ເອົາໄປແລ້ວກໍຢູ່ນຳກັນບໍ່ໄດ້ບາດ ມັນເອົາໄປແລ້ວມັນກໍບໍ່ຄືເຮົາຄິດເດ້ຊະ. ໂດຍ. ແມ່ນຢູ່ຕອນຢາກໄດ້ກັນ ແຕ່ທາງທີ່ດີກໍສຶກສາເບິ່ງ ແຕ່ວ່າເຈົ້າຮູ້ນິໄສຂ້ອຍ ຂ້ອຍຮູ້ນິໄສເຈົ້າ ຮັບໄດ້ ຕ່າງຄົນກໍຮັບໄດ້ ໂອເຄ ກໍບໍ່ເປັນຫຍັງ ເພື່ອ ມັນຢັ້ງຢືນອະນາຄົດຫັ້ນນະ ບໍ່ຢາກເອົາປະ ເອົາປະ ເອົາປະ ແລ້ວມັນກໍ ໂອ້ ມັນນັ້ນໂພດ. ຕົວຍັງບໍ່ຫຼາບບໍ່ຈ້ອຍ? ຫຼາບຫັ້ນແຫຼະ. ຫຼາບຫັ້ນແຫຼະ. ຄືວ່າເບິ່ງໃນຄລິບວ່າຫຼາບແລ້ວວ່າ ບໍ່ເອົາ ຕົວເວົ້າໄດ້ ຕົວເວົ້າໃນຕິ່ງໆຢູ່ໃນວັດໃນຄລິບ ແຕ່ກ່ອນຕິ່ງພາຕົວໄປວັດ ຕົວເວົ້າໄດ້ໃດກໍ ວ່າຫຼາບແລ້ວ ຈື່ແລ້ວ ຫຼາບແລ້ວ ຈື່ແລ້ວ ຢູ່ໄດ້ໃດກໍ ຢູ່ກັບລູກສອງຄົນ ຕິ່ງເວົ້າເດ້ນະ ກໍຢາກຢູ່ນະ ເຂົາມາຮອດເຮືອນ ບໍ່ ຖ້າໂຕຕັດປຸດນີ້ ເອົາ ຖ້າໂຕຕັດນ້ອງເພິ່ນນີ້ ຈັ່ງໃດນ້ອງເພິ່ນກໍບໍ່ມາຫາໂຕຢູ່ແລ້ວ ແມ່ນບໍ່ລະ? ນ້ຳບໍ່ຍ້ອຍ ຫອຍບໍ່ໄຕ່ ໂຕຈະມາຕົວະເຕັງຕິງຫູໃສ່ເພິ່ນ ໂຕຢູ່ເວົ້າ ຖ້າໂຕຕັດປຸດໆ ບໍ່ມີເຍື່ອໃຍກັບນ້ອງເພິ່ນ ຈ້າງນ້ອງເພິ່ນຊິມາຫາ ມັນກໍຕ້ອງ ໂຕກໍພໍໂຕ ອັນນີ້ກໍບໍ່ໄດ້ວ່າເດີ ເຕັງບໍ່ໄດ້ຫ້າມ ເຕັງບໍ່ໄດ້ຂັດ ແຕ່ວ່າຢາກໃຫ້ ຄືຖ້າຊິເອົາອີ່ຫຼີກະຊິເອົາໃຜກໍແລ້ວແຕ່ແຫຼະ ຢາກໃຫ້ແບບຢູ່ນຳກັນແບບຍືນຍາວຫັ້ນນະ ບໍ່ໃຫ້ເປັນ ຢ້ານເປັນຄືຜ່ານມາຫັ້ນນະ ເວົ້າງ່າຍຊັ້ນຊະ ຢາກເອົາໃຜກໍເອົາດອກ ກໍແຕ່ວ່າຢາກໃຫ້ຮັກກັນແພງກັນ ແລ້ວກໍບໍ່ໃຫ້ມັນ ໂອ້ຍ ໂດຍ ຜູ້ເພິ່ນເບິ່ງຫັ້ນແຫຼ້ວ FC ນະ ເພິ່ນຊິ ໂອ້ ເພິ່ນຊິບໍ່ມັກ ໂດຍ ເພິ່ນຊິແບບວ່າ ເພິ່ນຊິບໍ່ມັກເຮົາເລີຍ ເພິ່ນຊິເບື່ອເຮົານະ ຖ້າເອົາໃຜກໍເອົາ ເພິ່ນບໍ່ໄດ້ວ່າດອກ ຄືນ້ອງເພິ່ນນີ້ກໍໂສດ ໂຕກໍໂສດ ບໍ່ໄດ້ມີຜົວມີຫຍັງ ກໍເອົາກັນໄດ້ ຢູ່ນຳກັນໄດ້ ກໍບໍ່ໄດ້ເປັນຫຍັງ ກໍກົດໄວ້ ຕ່າງແຄ່ວ່າ ຢາກໃຫ້ມັນຍືດຍາວຢູ່ນຳກັນຫັ້ນແຫຼະ ບໍ່ເປັນຫຍັງດອກ ກໍມີແຕ່ວ່າສຶກສາກັນໄປ. ກໍຍັງຢ້ານ ຢ້ານຄືຊິເປັນຄືບັກອັນນັ້ນ ບັກໂຕມານ ບັກໂຕມານ ເອີຍ ເຫັນເວົ້າ ຕອນມັກເຂົາເຫັນຊິເວົ້າແນວນັ້ນ. ແບບເປັນແນວໃດ ເບິ່ງ ເປັນແນວໃດ ຄຸຍກັນ ຕັ້ງແຕ່ລົມກັນມາບໍ່ເຄີຍດ່າ ບໍ່ເຄີຍປ່ອຍ. ເອົ້າ ຄືຊິແມ່ນແລ້ວຊະເນາະ ຄືຊິແມ່ນສາຍແໜ້ນ ຄູ່ກັນແລ້ວ ໄປແຂວກັນຫຼອກ. ໂອ້ ຕາຍ ເມື່ອຍ ເມື່ອຍຈ່ອຍ ກໍຍິ້ມເປີຍໆແຫຼະຜູ້ເຖົ້າ ຜູ້ເຖົ້າຄ້ຽວຫຍ້າອ່ອນ. ໂຕກໍບໍ່ໄດ້ຂີ້ໜຽມບໍ່? ເດັກນ້ອຍໆນີ້ ບໍ່ຢ້ານບໍ່ ຂໍ້ຫາພາກຜູ້ເຍົາ ເດັກນ້ອຍ ແມ່ນເພິ່ນ ລາວ ທັງຍາດພີ່ນ້ອງ ນ້ອງເພິ່ນມາຫຼອກລວງນ້ອງເພິ່ນມາແລ້ວ ມາແລ້ວ ກໍໃຊ້ໄດ້ແຕ່ຮອດ 20 ແຕ່ 16 17 ນີ້ໂຕແລ້ວແທ້ໆ ໂດນຂໍ້ຫາແທ້ໆ. ບໍ່ນະ ໄປຢູ່ເຮືອນກໍບໍ່ໄດ້ໄປຫາເຂົາ. ອັນນີ້ 20 ແລ້ວ ໄດ້ແລ້ວພີ່ນ້ອງເອີຍ ເປັນຜູ້ໃຫຍ່ແລ້ວ. ໂອເຄ ມີແຕ່ຊິແກ້ບັນຫາແນວໃດບາດ ລອງເວົ້າເບິ່ງດູ ກັບພໍ່ນ້ອງ ກັບພໍ່ແມ່ນ້ອງ ຊິບອກເພິ່ນວ່າແນວໃດ ສົມມຸດວ່າ ບອກເພິ່ນວ່າ ຂ້ອຍກໍຍັງບໍ່ຮູ້ ຈັກຊິໄປແກ້ແນວໃດ. ເພິ່ນຮ້າຍບໍ່? ຮ້າຍແລ້ວເພິ່ນຮູ້. ໂອ້ ຄັນເພິ່ນຮູ້ເພິ່ນກໍຮ້າຍແລ້ວ. ອັນນີ້ແຕ່ເພິ່ນຮູ້ແຕ່ເຫິງແລ້ວຕອນນີ້ຕິ? ໂດຍ. ໂທມາເພິ່ນກໍຂໍເບິ່ງໜ້າແດ່ຜູ້ສາວເຈົ້າວ່າ ເພິ່ນຍັງບໍ່ເຄີຍເຫັນບໍ່? ບໍ່ເຄີຍເຫັນ. ເຄີຍເຫັນແຕ່ໃນເຟສຫັ້ນແຫຼະ ໂທຫາກັນ. ແຕ່ວ່າກໍບໍ່ຮູ້ຊ້ຳວ່າເປັນຄົນທີ່ອ້າຍມາຊ່ອຍ ຮູ້ຢູ່ບໍ່? ຮູ້ເບິດແຫຼະ ຂ້ອຍເບິ່ງຄລິບຕະຫຼອດ. ເພິ່ນຫັ້ນນະ ເພິ່ນຫັ້ນນະ ພໍ່ແມ່ນ້ອງຮູ້ແລ້ວ? ຮູ້ແລ້ວ. ກະມີແຕ່ຄຳຄືວ່າຮັກອີ່ຫຼີ ຮັກກັນອີ່ຫຼີ ລາວກໍເວົ້າຕົງໆໂລດແຫຼະ ບອກເພິ່ນຫັ້ນແຫຼະ ບອກເພິ່ນວ່າເປັນຄົນນີ້ ເປັນແນວນັ້ນແນວນີ້ ເພິ່ນກໍບໍ່ມີພໍ່ແມ່ ກະນີ້ແຫຼະ ກະເວົ້າວ່າຖ້າໂຕຊິມາຢູ່ອີ່ຫຼີກໍແບບອີ່ຕົນເພິ່ນ ຢາກໄປສ້າງໄປສາ ຢາກໄປອີ່ຫຍັງກໍວ່າກັນນະ. ແຕ່ວ່າກໍເວົ້າເຫດຜົນແຫຼະ ແຕ່ວ່າຖ້າໂຕມັກ ໂດຍ ມັກອີ່ຫຼີລະ ແຕ່ຊິເຮັດແນວໃດ ຖ້າມັນເພິ່ນຮ້າຍກະຟັງໄປແລ້ວກະເຮັດໄດ້ເນາະ. ຖ້າວ່າຄືເຮົາແບບວ່າ ເອົາຄົນອື່ນບໍ່ເອົາລະ ເວົ້າງ່າຍຊະ ຄົນອື່ນບໍ່ມັກບໍ່ສົນລະ ມັກແຕ່ຜູ້ນີ້ນະ ກະຈັ່ງວ່າກັນ ກະຕ້ອງເຮັດແນວໃດ ກະບອກເພິ່ນຕາມຕົງຫັ້ນແຫຼະ. ໂດຍ. ວ່າຜູ້ເສດຜູ້ສາວເຮົາບໍ່ມັກ ແມ່ນບໍ່? ເຮົາມັກໄວ້ຮະ ບໍ່ມັກອີກ ຕາຍ. ເຄີຍລົມ ລົມຫຼາຍຄົນແລ້ວ ລົມກໍບລັອກຖິ້ມເບິດ. ບໍ່ໃຫ້ເຂົາວົນ. ນ້ອງນະເປັນຄົນບລັອກເຂົາ? ຂ້ອຍແຫຼະບລັອກ. ເຮີ້ຍ ໂອ້ ອ້າຍເຂົ້າໃຈວ່າ ຄິດວ່າໄປລົມຜູ້ສາວ ແລ້ວຜູ້ສາວບລັອກນ້ອງ ແລ້ວແບບວ່າບໍ່ຢາກຄຸຍເລີຍນະ ບໍ່ແມ່ນ. ຜູ້ໜຶ່ງຂ້ອຍກໍບລັອກຖິ້ມແລ້ວ ຄັນລາວບລັອກຖິ້ມ. ມາຫຼິ້ນນຳລາວ ແລ້ວເຂົາໂທມາຫຼິ້ນນຳ ລາວບລັອກຖິ້ມ. ບລັອກກໍແລ້ວວະ. ຜູ້ນັ້ນແຮ່ງຄົນຮູ້ຈັກກັນແລ້ວ. ກໍເຫຼືອຄຸຍຜູ້ດຽວນີ້ຕອນນີ້ຕິ? ຜູ້ດຽວນີ້. ໂອ້ຍ ນ້ອງເອີຍ. ຄັນກັບໄປຫາຜູ້ເກົ່າກໍໄດ້ດອກ. ກັບໄປຫາຜູ້ເກົ່າ. ຄົນບ້ານໃດຜູ້ເກົ່າ? ຢູ່ເມືອງຄົງພຸ້ນ. ບ້ານໂຄກ ບ້ານອ້າຍນີ້? ເມືອງຄົງ ເມືອງຄົງ. ເມືອງຄົງ ອໍ ອັນນັ້ນຜູ້ສາວນັ້ນຕິ? ຜູ້ສາວ. ເຮືອນເພິ່ນນະບໍ່ມີຜູ້ຊາຍ ມີແຕ່ຜູ້ຍິງສອງຄົນກັບເອື້ອຍ. ຮະ. ເພິ່ນກໍຢາກໄດ້ແຫຼະ. ເພິ່ນກໍຍົວະຂ້ອຍລົງໄປຫຼິ້ນຢູ່. ແຕ່ວ່ານ້ອງກໍມັກຢູ່ບໍ່ລະຄົນນັ້ນ? ມັນກໍທຳມະດາລະ ລົມກັນ ທຳມະດາ ລົມກັນແບບທຳມະດາ. ລະຫວ່າງກັບຄົນນັ້ນກັບໝໍຈ້ອຍນີ້ມັກໃຜກວ່າກັນ? ຜູ້ນີ້ແຫຼະ. ຍັງຖືກກຳປັ່ນບໍ່? ຜູ້ນັ້ນຈັກປີ? ຜູ້ນັ້ນນະ 20 ບໍ? ອຸ້ຍ ເປັນຜູ້ສາວອີກ? ຜູ້ສາວ. ຮະ. ອາຍຸປະມານສ່ຳກັນນີ້ແຫຼະ. ໂອ້ ບໍ່ ຖາມນ້ອງເພິ່ນວ່າ ກໍມີເຄີຍລົມຜູ້ສາວຢູ່ເມືອງຄົງ ອາຍຸ 20 ປີພ້ອມ ແຕ່ກໍບໍ່ມັກນະ ມັກຜູ້ເຖົ້າ. ວ່າມັນເປັນຈັ່ງໃດວະ? ຕົວເຮັດນັ້ນຈັກຈ່ອຍບໍ່? ຮະ? ຕົວໄປຫຼິ້ນຊະນີຈັກ? ບໍ່ ຂ້ອຍບໍ່ຍອມກ່ຽວ. ແມ່ນບໍ່? ລົງໄປວັດດຸ ເຈົ້າໄປຂໍນຳນີ້ບໍ່? ຂໍພອນຊື່ໆ. ແມ່ນບໍ່? ປ້າແມ່ເພິ່ງນັ້ນ ແມ່ເພິ່ງ. ນັ່ງໃນປ້ຳພໍດີຕາຕຸນະ ພີ່ນ້ອງເອີຍເນາະ. ນັ່ງມື້ວັນສິນຊ່ຳເຮັດຕາມ. ຢ່າໄດ້ ພໍດີຕາຕຸ ມັນນະໄປໃສກໍບໍ່ໄດ້. ອຸ້ຍ ອັນນະ ອຸ້ຍ ມັນຫວານໂພດ ແມ່ເພິ່ງຈົນມາ. ພາຫາເຂົ້າຫານ້ຳຜູ້ບ່າວກິນແລ້ວ? ຍັງ ຍັງຢູ່. ໂອ້ ຂ້ອຍກິນມາແລ້ວຈາກເຊໂນ ຊື້ຊີ້ນໃຫ້ກິນລະ. ໂອ້ ອ້າວ ຍັງມາຫາຜູ້ສາວ ຍັງຄືບໍ່ມາກິນນຳກັນຢູ່ພີ້? ເຂົາບໍ່ໃຫ້ຍາກດອກຂ້ອຍ. ບໍ່ຍາກ ບໍ່ຍາກ ກໍຍັງວ່າກິນເຂົ້າໄປນຳ ຈ້ຳໄປນຳ ເບິ່ງຕາກັນໄປນຳ ມັນຈັ່ງແຊບເນາະ. ມັນບໍ່ແຊບ. ມັນບໍ່ແຊບບໍ່? ມັນຍັງບໍ່ແຊບ. ມາແລ້ວເຮັດໄປໄດ້ ລົມກັນໄປ ນັ່ງລົມກັນໃນນີ້. ຍັງມີຢູ່ເນາະ ແບບນີ້ກໍຈີບກັນຢູ່ນີ້ກະ. ມັນເບິດຍຸກແລ້ວນະ ຄາວແຕ່ກີ້ແລ້ວນະ. ມີຄືກັນດຽວນີ້ ນີ້ເນາະ. ເມືອຈັກໂມງແຕ່ເກົ່າ? ບາງເທື່ອກໍ 11 ໂມງ. ບໍ່ຢ້ານບໍ່? ບໍ່ຢ້ານ. ປາໂທ້ ເອີ ມັນດຶກມັນດື່ນກໍນອນນີ້ກໍໄດ້. ແມ່ ເອົາ ບໍ່ໄດ້ນອນ ນອນກໍນອນຢູ່ນອກ ກໍຊິເປັນຫຍັງ ກັບນ້ອງຊາຍໂຕກໍນອນນຳກັນເນາະ ກໍຊິເປັນຫຍັງ. ກໍໂຕຈະໄປນອນນຳກັນແຫຼະ. ຊິເປັນຫຍັງ ຈິງໄປນອນເຮືອນຄົນອື່ນກໍບຶດບໍ່ຢາກ ກໍມັນກໍນອນຢູ່ແຕ່ສ່ວນເຮົານີ້ ກໍນອນກັບນ້ອງຊາຍກໍໄດ້. ໃຫ້ຢ້ານແມ່ນແນວນັ້ນນະຕິ. ໃຫ້ແຕ່ໂຕໄດ້ໄປລາກແຂນເຂົ້າຫ້ອງ ແມ່ນບໍ່? ນະ ບໍ່ເຫຼືອ. ມາ ເຫຍື່ອມາເຂົ້າປາກແລ້ວ. ຜູ້ເຖົ້າ ຜູ້ເຖົ້າເຫັນເດັກນ້ອຍນ້ຳລາຍໄຫຼ. ອີ່ຫຍັງກໍຕາມເດີ ກະເບິ່ງກັນ ພິຈາລະນາເບິ່ງກັນແຫຼະ. ໂຕກໍເຄີຍມີປະສົບການຫຼາຍນຳມັນເດ້. ໂດຍ ວ່າມັນນັ້ນນີ້ກະ ດຽວບ້ານເມືອງເພິ່ນຊິເວົ້າຊິວ່າ ດຽວ FC ເພິ່ນຊິດ່າຊິປ້ອຍອີກ. ຖ້າຊິເອົາຊິຮັກກັນກໍບໍ່ໄດ້ວ່າດອກ ຂໍແຕ່ວ່າໃຫ້ມັນ ໃຫ້ເປັນຄູ່ເປັນຄອງກັນຈັກເທື່ອນະ ຢູ່ນຳກັນຈັກເທື່ອນະ ເວົ້າງ່າຍ. ດຽວເອົາໄປນັບເດືອນສອງເດືອນຕີກັນ ໜ້າໄຂ່ໜ້ານູປະກັນນີ້ ມັນກໍ ໂອ້ ມັນມີແຕ່ແນວເສຍນະ. ໂດຍ ເພິ່ນກໍເສຍຄວາມຮູ້ສຶກ ຜູ້ທີ່ເພິ່ນຊ່ອຍເພິ່ນຫຍັງ ເຮົາກໍຄືຕ້ອງຮູ້ຫັ້ນແຫຼະ. ຕອນນີ້ບໍ່ມີຫຍັງ ງຽບໆ ຕອນມີຄວາມສຸກ ຕອນມີຄວາມທຸກພຸ້ນໂທຫາບ່າວຕຽງ ພາເຂົ້າວັດເຂົ້າວາ ໂອ້ຍ ພຸ້ນແຫຼະ ວ່າຖືກຄົງຖືກຂອງ ຖືກຂອງໄປຊັ້ນ ໂຕຮັກເຂົາຫຼາຍ ເວົ້າໄປແລ້ວບັດນີ້ ຄິດຫຼາຍ ນອນບໍ່ຫຼັບບໍ່ຫຍັງ ບໍ່ຫຼັບແລ້ວ ຕ້ອງຄິດຫຼາຍ ຄິດຫຼາຍນອນບໍ່ຫຼັບ ຕອນມີຄວາມສຸກນີ້ມິດຊະມ້ອຍ ຕອນມີເລື່ອງພຸ້ນແຫຼະ ເອົາແລ້ວບາດນີ້ ຕອນມີບັນຫາແລ້ວຈະຄິດເຫັນໜ້າເພື່ອນບໍ່? ເຫັນ ຕອນນີ້ບໍ່ ເຫັນແຕ່ໜ້າຜູ້ບ່າວຢ່າງດຽວ ເມື່ອຍ ກໍບໍ່ມີຫຍັງດອກ ເພາະວ່າໃນບ່າວຕຽງກະ ພີ່ນ້ອງເອີຍເນາະ ທີ່ວ່າຊ່ອຍທັງສາວແຕວ ຫຼືວ່າເພື່ອນຈອຍນີ້ແຫຼະ ກະເຮົາຊ່ອຍເພິ່ນມາຕັ້ງແຕ່ຕົ້ນຈົນຮອດມື້ນີ້ ແລະມີຫຍັງກໍຢາກໃຫ້ຮູ້ໃຫ້ເຫັນນຳກັນ ບໍ່ຢາກໃຫ້ມີປິດບັງຫັ້ນນະ ຊິເອົາໃຜຮັກໃຜແພງໃຜກໍເປັນສິດຂອງລາວດອກ ແຕ່ວ່າເຮົາກໍຢາກໃຫ້ຮູ້ໃຫ້ເຫັນ ຢາກໃຫ້ມັນຈົບເຈືອຫັ້ນນະເນາະ. ໂດຍ ທີ່ຮັກໃຜເອົາໃຜກໍໃຫ້ມັນຈົບເຈືອ ໃຫ້ມັນຖືກຕ້ອງຄັກແນ່ ໃຫ້ຢູ່ນຳກັນຮັກແພງກັນຫັ້ນແຫຼະ ກໍບໍ່ມີບັນຫາດອກ ບໍ່ຢາກໃຫ້ມັນມີແນວບໍ່ດີຊັ້ນຊະ ເນາະ. ໄປຊັ້ນນັ້ນແລ້ວ ໂດຍ ເມືອກ່ອນ. ເອົາເມືອນຳບໍ່? ບໍ່ແລ້ວ ມາຫາໂຕຈິເອົາເມືອນຳ ເວົ້ານ້ອຍໃຈເດ້ຫາ. ດຽວເອົາຂຶ້ນລົດເນາະ. ອໍ ລົດໄດ້ ລົດລາວກໍມີຫັ້ນແຫຼະ ພີ່ນ້ອງເອີຍ ໂຕຈະເວົ້ານະ ເຕັງຮູ້ຢູ່ດຽວນີ້ ໃຈໂຕນະ ບໍ່ຢາກ ເຮົາບໍ່ຢາກໃຫ້ເລື່ອງແຕ່ເຮືອນພຸ້ນ. ເຊື່ອໂລດ ດຶງຮູ້ໂຕເບິດແລ້ວ ຮູ້ຕັບຮູ້ໄຕໂຕເບິດແລ້ວ. ຄຳນ້ອງບໍ່ຢູ່ນຳ ເພິ່ນຈະດຶງເຂົ້າຫ້ອງຜູ້ເບິ່ງ ບໍ່ຖືກໃຈເພິ່ນ ເຫັນບໍ່? ບໍ່ລະ ບໍ່ເຫຼືອ ເອົາ ເວົ້າຫຍອກໄດ້ພີ່ນ້ອງເອີຍເນາະ ເພິ່ນມັກຫຍອກພໍໄດ້ຫົວ. ບໍ່ໄດ້ມີຫຍັງມາຝາກໃນມື້ນີ້ກໍໄດ້ ພີ່ນ້ອງເອີຍເນາະ ກໍມີແຕ່ໝີ່ກັບປາ ໝີ່ກັບປາກະປ໋ອງນັ້ນແຫຼະ. ເອົາໜໍ່ໄມ້ມາກິນບໍ່? ບໍ່ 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 ມັນກະເພາະຂຶ້ນຢູ່ ຫາໄປໄຂ່ ກິນແຕ່ໜໍ່ໄມ້ ບໍ່ໄຫວແລ້ວ ເຊົາໆ ພັກກ່ອນ. ມີແຕ່ນັ້ນແຫຼະ ຢ່າແລ້ວບໍ່ ຂາຍເຄື່ອງຂາຍຂອງ ເປັນຈັ່ງໃດ? ເຊົາແລ້ວ ເຈັງ ຮຽບຮ້ອຍ ບໍ່ແລ້ວ ພີ່ນ້ອງເອີຍ ໄປແລ້ວ ໄລຊະເດີ. ໂດຍ ແນວໃດກໍຄ່ອຍເວົ້າຄ່ອຍລົມຄ່ອຍນັ້ນກັນ ແນວໃດກໍ ໂດຍ ຖ້າຈົບເຈືອກໍບອກເດີ ຖ້າຊິຈົບເຈືອດີກໍຊິໄຫວ້ຊິຂໍຫຍັງຈົບເຈືອກໍບອກ ເຂົ້າມາຮອດມື້ນັ້ນດີກໍ ຖາມພໍ່ກັບແມ່ ກໍຊິມາຮ່ວມຍິນດີນຳ. ໂດຍ ແຕ່ມັນໄດ້ກໍຄ່ອຍເວົ້າຄ່ອຍນັ້ນກັບເພິ່ນນັ້ນແຫຼະ ເຮັດແນວໃດ ພໍ່ເອີຍແມ່ເອີຍ ເຮົາມັກແມ່ຮ້າງ ເຮັດແນວໃດ ຜູ້ສາວເຮົາບໍ່ມັກ ຊິນົບກໍນົບ ຊິໄຫວ້ກໍໄຫວ້ ຍອມແລ້ວ ເຮົາມັກແມ່ຮ້າງ. ເຮົາມັກເດ້ ຄວາມມັກພີ່ນ້ອງເອີຍ ຊິເຮັດຈັ່ງໃດ ມັນຫ້າມກັນບໍ່ໄດ້ເນາະ. ບ່າວຕຽງຊິມາຫ້າມ ຢ່າ ຊິຢ່າຮັກກັນ ເຮົາກໍບໍ່ເວົ້າໄດ້ພີ່ນ້ອງເອີຍ. ຫ້າມຟ້າຫ້າມຝົນ ຫ້າມຄົນຮັກກັນນີ້ມັນບາບ. ຮັກກໍຮັກ ແລ້ວແຕ່ ບໍ່ຫ້າມໃຜ ແຕ່ໃຫ້ເບິ່ງ ມີແຕ່ໄດ້ແຕ່ແນະນຳວ່າໃຫ້ເບິ່ງກັນດີໆ ບໍ່ຢາກໃຫ້ມັນເປັນຄືຜ່ານມາຫັ້ນແຫຼະ ຢາກໃຫ້ຮັກກັນແບບຍືດຍາວ ຮັກກັນກໍຄືສົມມຸດວ່າລົງເອີຍຮອດຂໍຮອດແຕ່ງງານອີ່ຫຍັງກັນອີ່ຫຼີ ກໍຄືຢາກໃຫ້ຢູ່ນຳກັນຈົນເຖົ້າຈົນໂອນະ ບໍ່ຢາກໃຫ້ແບບວ່າ ດຽວກັນ ອ້າວ ດຽວມື້ນີ້ຂໍ ດຽວມື້ນັ້ນເລີກ ດຽວກໍຕີກັນໜ້າໄຄ່ໜ້າໂນ້ນໂນ້ນນີ້ແຫຼະ ອັນນີ້ ໂອ້ ເອົາແຫຼະ ກໍເປັນແນວທີ່ວ່າ ເປັນ ດຽວພີ່ນ້ອງທີ່ FC ກໍເບື່ອໜ່າຍໄປເລີຍແຫຼະບັດນີ້ ຈົນບໍ່ຢາກໄດ້ຍິນຮອດຊື່ຈອຍ ປະມານນັ້ນນະພີ່ນ້ອງ. ແມ່ນຢູ່ທີ່ວ່າ ສິ່ງທີ່ຜ່ານມາກະທີ່ວ່າ ກໍສ່ວນຫຼາຍກໍບໍ່ໄດ້ໂທດບໍ່ຈອຍດອກ ແຕ່ວ່າມັນເປັນນຳທີ່ວ່າທາງນັ້ນກະ ເຂົາກໍເປັນຄົນທີ່ວ່າເຮົາເບິ່ງບໍ່ຄັກ ເປັນຄົນບໍ່ດີແນວນັ້ນແນວນີ້ ກະມັນກະເບິ່ງໃຜໃຈໃຜບໍ່ໄດ້ ມີແຕ່ວ່າເຮົາມີບົດຮຽນແລ້ວກະເບິ່ງກັນດົນໆ ເບິ່ງສຶກສາກັນໃຈກັນໄປ. ທີ່ວ່າຊິຢູ່ນຳກັນຈົບເຈືອກະໃຫ້ຄອບບ້ານຄອບເມືອງ ແລ້ວກະຈົບເຈືອຫັ້ນແຫຼະ ແລ້ວກະບອກຜູ້ໃຫຍ່ທາງນັ້ນທາງນີ້ກະໃຫ້ເພິ່ນຮັບຮູ້ກະໄດ້ດອກ ມີຫຍັງຫຼາຍດອກ ເງິນຄຳໂຕນັ້ນກະບໍ່ວ່າກັນດອກ ແລ້ວຈັ່ງກະຊ່ອຍກັນຫາ. ເຮັດໄດ້ ໂຕຊິເອົາຈັກລ້ານ ສົມມຸດວ່າຈອຍ ຄ່າດອງໂຕ ລອງເບິ່ງ ລອງເບິ່ງຊື່ ສົມມຸດຊື່ ທີ່ຜ່ານມາເວົ້າ 5 ລ້ານຍັງບໍ່ມີປານໃດ. 5 ລ້ານກໍຍັງບໍ່ໄດ້ ຍັງບໍ່ມີ ຜ່ານມານະ ກໍບາບເດ້ ມີຄ່າບໍ່ 5 ລ້ານ. ສົມມຸດວ່າຊິມາແຕ່ງນ້ອງ ແຕ່ງນີ້ຈັກລ້ານ ໃຈນ້ອງ? ຖາມເພິ່ນກ່ອນ. ຮະ? ຖາມ ບໍ່ນະ ນີ້ມັນ ສົມມຸດວ່ານີ້ບໍ່ມີອັນນັ້ນແຫຼະ ສົມມຸດວ່າເນາະ ແບບເທົ່າໃດກໍໄດ້ຊີ້ນະ ສົມມຸດວ່າທາງນີ້ເທົ່າໃດກໍໄດ້ ນ້ອງຊິແຕ່ງຈັກລ້ານ? ເພາະວ່າຄົນກ່ອນເວົ້າແຄ່ 5 ລ້ານກໍຍັງບໍ່ໄດ້. ໄດ້ ຄວາມໝາຍ ໄດ້ 5 ລ້ານ. ນ້ອງນະໄດ້ບໍ່? ໄດ້. ນີ້ໄດ້ເດ້ຈອຍນີ້ ໄດ້ 5 ລ້ານ. ໂອ້ ມີພ້ອມເລີຍ. ມີພ້ອມເລີຍ. ໂອ້ ນີ້ ມີຄົບເລີຍ. ມີຄົບອີກ ບໍ່ທຳມະດາ. ມາມອບໃຫ້ມື້ນັ້ນເລີຍ. ໂອ້ ເອົາ ສົມມຸດວ່າໂຕບັດນີ້ ໂຕຊິເວົ້າຈັກລ້ານ? ແລ້ວແຕ່ພໍ່ກັບແມ່ມັນແຫຼະ. ມັນແຫຼະໂຕນີ້ນະນີ້ ແປວ່າ ສ່ວນໂຕນີ້ ພໍ່ກັບແມ່ເປັນຫຍັງ ໂຕກໍ ໂຕເປັນຄົນເວົ້ານີ້ກໍຕັດສິນຢູ່ນຳໂຕຫັ້ນແຫຼ້ວ. ກໍປະມານນັ້ນແຫຼະ. ມັນ 5 ລ້ານ. ໂອ້ 5 ລ້ານ ພີ່ນ້ອງເອີຍ ພໍເລີຍ. ໂອ້ຍ ຕັດຊັ້ນ ເມືອເອົາໄວ້ແມ່ ພີ່ນ້ອງເອີຍ 5 ລ້ານ ປະມານເດ້ ປະມານ 7,000 ບາດລະ ຄ່າສິນສອດ 7,000 ບາດ ກະຢ່າມັນເນາະ ຢູ່ທີ່ໃຈເນາະ. ໂດຍ. ບໍ່ມີຫຍັງເລີຍບໍ່? ຄຳເຄິມບໍ່ມີ ງົວງຽວບໍ່ມີເລີຍ. ໃຫ້ໄປຊື້ໃສ່ຢູ່ຮ້ານ. ໄປຊື້ຊີ້ນຢູ່ຮ້ານເອົາ. ໄປຊື້ຄຳໃສ່ຢູ່ຮ້ານ. ແລ້ວໃຫ້ເພິ່ນໄປຊື້ໃຫ້. ຄະແນນເຂົາເປັນຄົນ. ເອົ້າ ນີ້ກໍບໍ່ໄດ້ເປັນໝາເດ້ນີ້ ໂຕເວົ້າກັນເນາະ ຄົນນັ່ງໂປດໆຢູ່ໂຕກະ ຕົວເຫັນມັນເປັນຫຍັງຈະ ກໍເປັນຄົນນັ້ນແຫຼະ ເນາະ ເວົ້າໄປເລື້ອຍໆ ໝໍນີ້. ຄະແນນເຂົາເປັນຄົນດີ. ເຈົ້າກໍເວົ້າໃຫ້ຈົບແມ່ ເວົ້າຂໍແຕ່ເຂົາເປັນຄົນວ່າ ເວົ້າຄືລາວບໍ່ເປັນຄົນນີ້. ໂອ້ ຂໍໂທດນຳພີ່ນ້ອງ ເວົ້າແບບຕາມສະໄຕແບບຄຸຍກັນໝູ່ພວກແບບມ່ວນຊື່ນຫັ້ນນະ ມັນກໍຢາກອັນນັ້ນໜ້ອຍໜຶ່ງເນາະ ເວົ້າຫຍອກກັນ. ຂໍແຕ່ວ່າເປັນຄົນຮູ້ຜູ້ດີ. ໂດຍ. ກະສ່ຳນັ້ນແຫຼະ ຄືວ່າແຫຼະ ແຕ່ຢ່າງອື່ນມັນກໍບໍ່ໄດ້ມີຄ່າປານໃດດອກ ພີ່ນ້ອງເອີຍເນາະ. ຊິມາແຕ່ງເປັນລ້ານເປັນໂກດເປັນຕື້ກໍຄືເກົ່າຫັ້ນແຫຼະ ຖ້າວ່າມາແລ້ວຢູ່ມັນຢູ່ນຳກັນບໍ່ໄດ້. ມີແຕ່ວ່າ ແລ້ວກໍຫາເອົາເນາະ. ໂດຍ. ຊ່ອຍກັນສ້າງກັນສາເອົາ. ໄປຊັ້ນເຖິກ 5 ລ້ານ ມາຂໍແມ່ເລີຍ. ມື້ອື່ນມື້ຮືບໍ່ຕ້ອງມາເລີຍ. ເປັນຫຍັງ? ໄວໂພດ ໄວໂພດ. ໂອ້ຍ ຍັງລ້ຽງຫຼານຢູ່. ອໍ ຍັງລ້ຽງຫຼານໃສ? ນີ້ແຫຼະ ສະນັ້ນເຂົາໄປເຮັດງານ. ມັນກ່ຽວຫຍັງລະ ລ້ຽງຫຼານກັບເອົາຜົວ? ບໍ່ຢາກແລ້ວ. ໝໍນີ້ກໍແປກ. ກໍແລ້ວແຕ່ໂຕອັນນັ້ນນະ ຂຶ້ນຢູ່ກັບໂຕສອງຄົນຄຸຍກັນ ຊິມື້ໃດກໍແລ້ວແຕ່ດອກ. ແຕ່ຈຶ່ງຖາມເພື່ອວ່າ ສົມມຸດວ່າລາວຊິມາຂໍອີ່ຫຼີ ໂຕຊິເອົານຳລາວເທົ່າໃດ? ກໍປະມານນັ້ນແຫຼະ. ຕາຍ ກໍບາບໄປແລ້ວ ກໍຢາກໄດ້ຜົວເອງ 5 ລ້ານລາວກໍເອົາ. ຂ້ອຍແຕ່ວ່າຢູ່ນຳກັນແບບຮັກແພງກັນເນາະ ເຈົ້າເນາະ. ໂດຍ. ຮັບໄດ້ບໍ່ ລູກເຕົ້າດື້ໄດ໋ ລູກດື້ ຮັບໄດ້ບໍ່? ໄດ້. ໄດ້ບໍ່? ໄດ້. ຂ້ອຍມາຫຼິ້ນນະ ຍັງບໍ່ໄດ້ຂີ້ເດີ. ໂອ້ ບາ ຄວາມຮັກເດ້. ມັນກຳລັງມາແຮງ ບໍ່ຫຍັງກໍຢ່ານະ ລູກຊິຢຽບຫົວກໍບໍ່ວ່າດື້ນະ. ເຫິງໄປພຸ້ນແລ້ວບັດນີ້ ເຫັນແລ້ວຫົວນະ ອັນນະ ເຫັນໝົດແລ້ວນະ ອ້າຍຜ່ານມາໝົດແລ້ວ ຕົວອ້າຍກໍໄດ້ ເລື່ອງພວກນີ້ນະ. ຕອນນີ້ເດ້ ຮັກແມ່ເຂົາເດ້ ບໍ່ດື້ ແນວໃດກໍບໍ່ດື້ ຊິຍ່າງຢຽບຫົວກໍບໍ່ດື້ໄດ້ດຽວນີ້ ເຮົາມັກໄດ້ຊະ ພີ່ນ້ອງເອີຍ. ເອີຍເນາະ ເອົາແນວນັ້ນເດີ ໂດຍ ໃຫ້ກັບກ່ອນໄດ້ຊະເດີ. ໂດຍ. ດຽວຈັ່ງແນວໃດກໍຄຸຍກັນ ແລ້ວແຕ່ໂຕ. ໂດຍ. ຍາກແດ່ເນາະ ຈ້ອຍເນາະ ນ້ອງມາຢູ່ນຳເນາະ. ບໍ່ຍາກ ບໍ່ຍາກ ບໍ່ຍາກເລີຍບໍ່? ບໍ່ ເຫັນວ່ານ້ອງມາຢູ່ນຳຫຼາຍຄົນນະ ມັນຍາກ. ບໍ່ກ່ຽວ ນ້ອງບໍ່ກ່ຽວ. ເຫັນວ່າບໍ່ມີໃຜ ມີນ້ອງມີນຸ່ງນະ ອັດປະຕູຕີແມວໂລດ. ນີ້ບໍ່ກ່ຽວ ນ້ອງນອນຢູ່ຫ້ອງນ້ອງບໍ່? ມີສອງຫ້ອງເລີຍ ເພິ່ນມີສອງຫ້ອງພີ່ນ້ອງເອີຍ. ໄປ ຊັ້ນກັບກ່ອນໄດ້ເດີ. ໂດຍ ຂອບໃຈຫຼາຍ ຢູ່ດີມີແຮງ. ໂດຍ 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 ບໍ່ໄດ້ມີແນວມາຝາກຄັບພີ່ນ້ອງເອີຍ ມື້ນີ້ ມື້ໜ້າພຸ້ນລະຊິ ເພາະຢ້ານບໍ່ເຈີ ມາມື້ເວັນນີ້ກໍເຫັນລອກຮົ້ວບໍ່ເຈີ ກໍໄດ້ຜ່ານເຂົ້າມາເບິ່ງຊື່ ມາກໍດີໃຈແລ້ວ. ເຫັນແຕ່ປ້າບຸນ ບໍ່? ໂດຍ. ນັ້ນແຫຼະ ກໍມາຢ້ຽມຢາມເບິ່ງ ເຫັນແບບວ່າເປັນແນວໃດວະ ລຸ່ມຕຸ່ມເຕົ້າແທ້ວະ ພີ່ນ້ອງເອີຍເນາະ. ໄປຊັ້ນເດີ ກັບເດີນ້ອງເດີ. ໂດຍ. ໂດຍ ໂດຍ ສູ້ໆ. ໂດຍ. ມາ ເອົາໄມ້ມາໃຫ້ແດ່ ໄປລົມກັບພໍ່ກັບແມ່ຫັ້ນແຫຼ້ວ. ເຮັດແນວໃດຊັ້ນ ຮັກແມ່ຮ້າງ ຕິດຊະນີແມ່ຮ້າງ. ໄປເຂົ້າໃນພຸ້ນ ໜາວ ລົມຫັ້ນ. ອັດປະຕູຕີແມວ ເອົາລົດຂຶ້ນເຮືອນ. ພີ່ນ້ອງເອີຍ ໄປ ໄປ ເມືອກ່ອນບາດນີ້ນະ. ມາແຕ່ ມາແຕ່ໃສ? ຜູ້ ອ້າຍມາແຕ່ພະລານ ມາແຕ່ຄືເກົ່າຫັ້ນແຫຼະ ມາແຕ່ວຽກແຕ່ງານ ພີ່ນ້ອງເອີຍເນາະ. ຮະ? ບໍ່ເຫັນໃນຮ້ານ ໄປວຽກຫວາ? ໃນຮ້ານໃສ? ໃນຮ້ານເຈົ້າຫັ້ນແຫຼະ. ເຂົ້າໄປພຸ້ນບໍ່? ໂອ້ ເຂົ້າໄປຫຼິ້ນນຳປູ່ ບໍ່ທຳມະດາ ເຂົ້າໄປຫຼິ້ນນຳປູ່. ກະກາງເວັນນະບໍ່ຢູ່ດອກ ມີແຕ່ໄປກາງຄືນພຸ້ນແຫຼະ. ໄປ ໄປ ຈັ່ງວ່າກັນພີ່ນ້ອງ. ໂອ້ຍ ໄປພີ່ນ້ອງເອີຍ ບ່າວຕຽງກໍຂໍໂຕເດີນທາງກັບກ່ອນ ມີແຕ່ມາຢ້ຽມຢາມຖາມຂ່າວທັງເພື່ອນຈອຍເນາະ ກະລົມກັບຜູ້ບ່າວບ້ານດົງໝາກງຽວວ່າຊັ້ນ ກະຜູ້ບ່າວອາຍຸ 20 ປີເນາະ ກະນ້ອງເພິ່ນກະ ບ່າວຕຽງກະພໍເຫັນຢູ່ດອກ ເພາະວ່າເວລາເຂົາໄປຖ່າຍຄລິບนู่ນນັ້ນ ກະນ້ອງເພິ່ນກະວ່າຮັກ ແຕ່ວ່າພໍ່ແມ່ເພິ່ນຍັງບໍ່ພ້ອມວ່າຊິໃຫ້ເອົາ ກະຈັກຈັ່ງໃດ ກະຕິດຕາມກັນຕໍ່ໄປເນາະພີ່ນ້ອງເນາະ. ກະຈັກແນວຊິເວົ້າ ບ່າວຕຽງກະແນວໃດກະຢ່າດອກ ຂໍແຕ່ວ່າຮັກແພງກັນເນາະ. ເອົາ ຂໍໂຕເດີນທາງກ່ອນ ກັບກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ ແນວໃດກະລຸ້ນກັນຕໍ່ໄປພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ ບາຍບາຍ.